ສະບາຍດີທ່ານຜູ້ຕິດຕາມລາຍການຂ່າວຂອງເຮົາຢູ່ໃນຂະນະນີ້. ລາຍການທີ່ທ່ານຊົມຢູ່ຂະນະນີ້ແມ່ນລາຍການຮ້ອງວ່າ ລາຍການເຈາະຊອກຫາບັນຫາທາງອອກ ນຳສະເໜີເປັນປະຈຳສັບປະດາ ຕາມເວລາຂອງພວກເຮົາມີ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຜູ້ຕິດຕາມລາຍການຂອງພວກເຮົາເຊັ່ນເຄີຍ, ມື້ນີ້ກໍຄະນະຈັດທຳຂອງພວກເຮົາກໍມີສາມຄົນ, ກໍມີຂ້າພະເຈົ້າເອງ ວັນລັງ ຄຳສຸກ ຈາກເມືອງພອດແລນ ໂອເຣກອນ, ຜູ້ທີສອງກໍແມ່ນທ່ານ ໄມໂຄ ແພງດີ ຈາກເມືອງແຊນດີເອໂກ ຄາລິຟໍເນຍ, ຜູ້ທີສາມກໍແມ່ນທ່ານ ຈັນສີ ມະນີວັນ ຈາກເມືອງຣັອກກິງແຮມ ລັດນອດຄາໂຣໄລນາ. ບໍ່ເປັນການເສຍເວລາ ແລະ ກໍມາລະຍາດອັນດີ, ຂໍໃຫ້ທ່ານສຸພາບບຸລຸດທັງສອງ ຖາມຂ່າວໆຫາ FC ຂອງເຮົາ ແຟນຄລັບຂອງເຮົາ. ຂໍເຊີນເດີ ເຊີນ. ໂອເຄ ກະຂໍຖາມສະບາຍດີທ່ານປະທານ ວັນລັງ ຄຳສຸກ, ກະຂໍຖາມສະບາຍດີທ່ານ ຈັນສີ ມະນີວັນ ແລະ ກະຂໍຖາມສະບາຍດີສະມາຊິກຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ແລະ ກະພໍ່ແມ່ພີ່ນ້ອງລາວຜູ້ຮັບຊົມຮັບຟັງ. ຂ້າພະເຈົ້າ ໄມໂຄ ແພງດີ ຈາກເມືອງຊານດີເອໂກ ລັດຄາລິຟໍເນຍເນາະ. ສຳລັບແລງມື້ນີ້ເຮົາກະມາພໍ້ກັນຕາມເຄີຍໃນລາຍການເຈາະບັນຫາຊອກຫາທາງອອກເນາະ. ກ່ອນຈະເຂົ້າສູ່ລາຍການ ກະໃຫ້ຂໍເຊີນທ່ານຈັນສີ ເອົາຖາມພໍ່ແມ່ພີ່ນ້ອງລາວຜູ້ຕິດຕາມລາຍການເດີ. ຂໍເຊີນທ່ານຈັນສີ. ຂໍຂອບໃຈ. ກ່ອນອື່ນກະຂໍຖາມສະບາຍດີທ່ານ ວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານ ໄມໂຄ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລາວ ລູກໆຫຼານໆລາວ ທີ່ຢູ່ພາຍໃນປະເທດ ຢູ່ທົ່ວມຸມໂລກນີ້ ພ້ອມດ້ວຍເພື່ອນສະມາຊິກທີ່ຮັກປະຊາທິປະໄຕທັງຫຼາຍທີ່ຕິດຕາມຮັບຟັງລາຍການຂອງອົງການພັນທະມິດຂອງພວກເຮົາທີ່ອອກລາຍການທຸກໆອາທິດ ທີ່ໄດ້ຂ່າວຕ່າງໆທີ່ມາປັນມາແຊໃຫ້ພໍ່ແມ່ພີ່ນ້ອງ ເພື່ອຜົນປະໂຫຍດຂອງຊາດ ແລະ ປະເທດ ປະຊາຊົນລາວຢູ່ພາຍໃນປະເທດ ແລະ ທົ່ວມຸມໂລກນີ້ແຫຼະ. ເອົາ ຂໍຂອບໃຈ. ຂໍຂອບໃຈ. ທ່ານຜູ້ຊົມທາງບ້ານຂອງພວກເຮົາ ໃນມື້ນີ້ຄະນະຈັດທຳຂອງພວກເຮົາໄດ້ເລືອກເຟ້ນເອົາສອງ ຄັນຊິເວົ້າແລ້ວ ຄອນເທັນ ຫຼືວ່າສາລະຄະດີ ສາລະສອງເລື່ອງໃຫຍ່ໆ ຊິນຳມາສະເໜີເພື່ອຫຍັງ? ເພື່ອແລກປ່ຽນຄວາມຄິດຄວາມເຫັນ, ສ້າງການສຶກສາຄວາມຮູ້ລອບຕົວໃນບັນຫາຂອງຢູ່ໃນ ສປປ ລາວ ຈຸດອ່ອນ ແລະ ຈຸດແຂງ. ໃນມື້ນີ້ກໍມີບັນຫາ ເບິ່ງບັນຫາຄອນເທັນ ຈັງຫວະພໍດີແມ່ນສະຫະລັດອາເມລິກາໄດ້ສະເຫຼີມສະຫຼອງເອກະລາດປີຄົບຮອບ 2510 ປີ ເລີ່ມແຕ່ປີ 1776 ເປັນຕົ້ນມາ, ກໍມີເນື້ອຫາສາລະສຳຄັນທີ່ຂ້າພະເຈົ້າເອງຈະນຳມາເລົ່າໃຫ້ຟັງ ແລະ ຕໍ່ໄປກໍແມ່ນ ບໍ່ເຄີຍເຫັນຈັກເທື່ອ 50 ປີຂອງການຂຶ້ນຍຶດອຳນາດຢູ່ໃນ ສປປ ລາວ. ໃນປີນີ້ປະທານປະເທດຂອງ ສປປ ລາວ ໄດ້ສົ່ງເອກະສານທີ່ຂ້າພະເຈົ້າອ່ານໝົດແລ້ວ, ພວກເຮົາອ່ານໝົດແລ້ວ, ຄະນະຈັດທຳພວກເຮົາອ່ານໝົດແລ້ວວ່າມີຄວາມສຳຄັນຫຼາຍ. ພວກເຮົາຈະຕ້ອງໃຫ້ລາຄາ ແລະ ກໍຕີລາຄາກັນວ່າມີຄວາມກ້າວໜ້າ ຫຼື ຖອຍຫຼັງ ຫຼື ເຮົາມີບົດບາດແນວໃດເນາະ, ເຮົາຈະກໍຊິເວົ້າກັນນຳຫຼັງ. ເອົາຊັ້ນຕົ້ນເນາະ ໄມໂຄ ແພງດີເນາະ. ແມ່ນແລ້ວ ແມ່ນແລ້ວ. ແຕ່ວ່າຂ້າພະເຈົ້າຈະຂໍອະນຸຍາດນຳພວກທ່ານທັງສອງເລົ່າເລື່ອງ 4th July ຊຶ່ງເປັນການສະເຫຼີມສະຫຼອງອັນຍິ່ງໃຫຍ່ທີ່ສຸດປະຈຳປີຂອງສະຫະລັດອາເມລິກາ ແມ່ນວັນເອກະລາດ. ວັນເອກະລາດຂອງເພິ່ນນັ້ນແມ່ນທຸກໆປີຈະກ່ຽວວົນມາເຖິງແມ່ນ 4th of July. ສະຫະລັດອາເມລິກາປະກາດເປັນເອກະລາດໃນປີ 1976 ເປັນຕົ້ນມາ ຈົນຮອດປີ 2026 ນີ້ກໍໄດ້ 250 ປີ. 4th July ທຸກໆປີຈະເປັນມື້ຄົບຮອບວັນເອກະລາດຂອງສະຫະລັດອາເມລິກາ ຊຶ່ງເລີ່ມມາແຕ່ປີ 1776 ສະຫະລັດອາເມລິກາປະກາດເປັນປະເທດເອກະລາດ ແລະ ເປັນຕົ້ນມາ. ວັນດັ່ງກ່າວນີ້ຕາມປະເພນີແລ້ວຖືວ່າເປັນວັນສຳຄັນສູງສຸດຍິ່ງໃຫຍ່ຂອງປະຊາຊົນອາເມລິກັນທຸກໆຄົນ. ທົ່ວປະເທດນີ້ ທັງໝົດປະເທດນີ້ ເພິ່ນປະກາດຢຸດເປັນວັນພັກລາຊະການ ປະກາດໂດຍລັດຖະບານກາງ Federal Government. ການສະເຫຼີມສະຫຼອງຂອງປະຊາຊົນກໍຄືການເຕົ້າໂຮມພົບພໍ້ ແລະ ຄອບຄົວທີ່ຢູ່ຫ່າງໄກກໍເດີນທາງໄປພໍ້ກັນ ໄປຕຸ້ມລຸມກັນ ພົບພໍ້ກັນຂອງຄອບຄົວໃຜມັນ. ເມືອງໃຫຍ່ຕ່າງໆທົ່ວປະເທດ ຊຶ່ງມີປັດຈຸບັນນີ້ຢູ່ໃນລັດຕ່າງໆ ມີ 50 ລັດ. ທາງສັງຄົມຂອງແຕ່ລະລັດ ແລະ ແຕ່ລະທ້ອງທີ່ຈະຈັດການແຫ່ເປັນຂະບວນ, ມີການເສບດົນຕີ, ຮ້ອງລຳທຳເພງ, ສະແດງຄວາມມ່ວນຊື່ນ, ສະແດງແບບສະບັບທ້ອງຖິ່ນຂອງໃຜມັນ. ຕອນເດິກ ທ່ຽງຄືນ ຕອນກາງຄືນ ຈະມີການຈູດ ແລະ ມີການຈູດກະໂພກ, ສົ່ງບັ້ງໄຟແສງຂຶ້ນສູ່ຟ້າໃນເມືອງໃຫຍ່ໆທົ່ວປະເທດ. ເປັນງານອະລັງການອັນຍິ່ງໃຫຍ່ ເຊັ່ນ ຢູ່ທີ່ວໍຊິງຕັນ ດີຊີ, ຢູ່ນິວຢອກ, ບອສຕັນ, ມິນນາໂປລິສ, ຊິຄາໂກ, ແນຊວິລ, ຮູສຕັນ, ລອສແອນເຈີລິສ, ຊີແອໂຕລ. ນີ້ແມ່ນຈຳນວນຊື່ເຜີນໆຊື່ໆເດີ ບໍ່ໄດ້ໄລ່ເບິດ. 4th July ປີ 2026 ນີ້ ສະເຫຼີມສະຫຼອງເອກະລາດປີນີ້ ມີການຈັດການສະເຫຼີມສະຫຼອງແບບລັກສະນະພິເສດສຸດ ເປັນປີທີ 250 ທີ່ອາເມລິກາເປັນເອກະລາດ ປົກຄອງດ້ວຍລະບອບປະຊາທິປະໄຕ. ປະທານາທິບໍດີບໍ່ໄດ້ຖືກເລືອກຈາກປະຊາຊົນ ມີອາຍຸການຮັບໃຊ້ພຽງ 4 ປີ. ຖ້າຢາກບໍລິຫານຕໍ່, ຖ້າມີຜົນງານດີ, ຖ້າປະຊາຊົນເລືອກເອົາ ກໍເຂົ້າສະໝັກຜ່ານເລືອກຕັ້ງອີກ, ບໍລິຫານປະເທດໄດ້ອີກຕໍ່ແຕ່ພຽງແຕ່ 4 ປີເທົ່ານັ້ນ. ບໍ່ແມ່ນຢູ່ແບບບໍ່ມີກຳນົດ, ປຽບເໝືອນບາງປະເທດຕ່າງໆ. ພາຍໃນພຽງແຕ່ 250 ປີ ສະຫະລັດອາເມລິກາສາມາດບໍລິຫານ ແລະ ກໍປົກຄອງແກ້ໄຂຄວາມຕ້ອງການຕ່າງໆຂອງປະຊາຊົນ ໃຫ້ຖືກຈຸດປະສົງກັບປະຊາຊົນໃນສະຫະລັດອາເມລິການີ້ ຄວາມໃຝ່ຝັນຂອງເຂົາເຈົ້າຢາກເປັນເອກະລາດ ພາຍໃຕ້ການນຳພາອັນທີ່ມີວິໄສອັນສຽບຄົມຂອງລັດຖະບານທຸກຍຸກທຸກສະໄໝ. ສະຫະລັດອາເມລິກາສະເຫຼີມສະຫຼອງວັນເອກະລາດປີນີ້ 2510 ປີນີ້ ໄດ້ສະແດງອອກ ແລະ ເຂົາເຈົ້າເອງໄດ້ພັດທະນາປະເທດໃຫ້ມີຄວາມສີວິໄລກ້າວໜ້າ, ປົກປ້ອງບໍລິການເບິ່ງແຍງປະຊາຊົນຂອງເຂົາເຈົ້າໃຫ້ມີຄວາມກ້າວໜ້າ, ຂັນແຂງ ໃນທາງສາກົນ ແລະ ຖືກຮັບຮູ້ວ່າເປັນປະເທດມະຫາອຳນາດໜຶ່ງໃນທາງເສດຖະກິດ, ການເມືອງ, ທະຫານ. ສະຫະລັດອາເມລິກາເປັນສະມາຊິກສະຫະປະຊາຊາດ, ໜຶ່ງໃນຈຳນວນປະເທດຮ່ວມສະມາຊິກໝັ້ນຄົງມີສະຫະລັດ, ຝຣັ່ງ, ອັງກິດ, ໄຊນາ ແລະກະຣັດເຊຍ ເປັນສະພາຄວາມໝັ້ນຄົງຂອງສະຫະປະຊາຊາດ. ການສະເຫຼີມສະຫຼອງປີນີ້ມີຄວາມພິເສດເພີ່ມເຕີມອີກກໍຄື ປະທານາທິບໍດີສະຫະລັດອາເມລິກາ ໂດນັລ ທຣຳ ໄດ້ສັ່ງໃຫ້ກອງທັບອາກາດ ເນວີ ຂອງທະຫານມາຣີນ ຂອງອາມີ ນຳເອົາເຄື່ອງບິນຊະນິດຕ່າງໆ ຈາກພະແນກຕ່າງໆທີ່ກ່າວມານີ້ຫັ້ນ ມາສະແດງບິນຢູ່ນ່ານຟ້າກຸງວໍຊິງຕັນ ດີຊີ ຊຶ່ງເປັນສູນກາງທີ່ຕັ້ງຂອງລັດຖະບານກາງສະຫະລັດອາເມລິກາ, ສ້າງຄວາມຄຶກຄື້ນ, ສະແດງສັນຍານຸພາບຄວາມແຂງແກ່ງຂອງກຳລັງທະຫານຂອງສະຫະລັດອາເມລິກາ. ດິນແດນຂອງສະຫະລັດປັດຈຸບັນນີ້ ເປັນແຫຼ່ງຂອງຄວາມຝັນຂອງປະຊາກອນຊາວໂລກທັງຫຼາຍ, ຢາກເຂົ້າມາທຳມາຫາກິນ ເພື່ອສ້າງຊີວິດ, ສະແຫວງຫາຄວາມກ້າວໜ້າ, ຈົນມີບັນດາທີ່ວ່າເຂົ້າເມືອງຜິດເຂົ້າມາແລ້ວ ບໍ່ປະຕິບັດຕາມກົດໝາຍ, ຜິດກົດໝາຍ, ຝ່າຝືນກົດໝາຍຮ້າຍແຮງ, ຈົນຖືກຕັດສິນຈຳຄຸກ, ຮັບໃຊ້ໂທດທີ່ເຂົາເຈົ້າເອງສ້າງຂຶ້ນ. ຕາມສະຖິຕິຂອງສະຖາບັນ Pew Research ສູນກາງ ເພິ່ນແຈ້ງວ່າ ໃນປີ 2024 ນີ້ ການສຳຫຼວດຂອງເພິ່ນພົບວ່າ ມີປະຊາກອນທີ່ຜິດກົດໝາຍເຂົ້າມາຢູ່ສະຫະລັດນີ້ເຖິງ 14 ລ້ານຄົນ 14 ລ້ານຄົນເດີ ໃຫ້ເຂົ້າໃຈ. ພວກນີ້ແມ່ນລຸ້ນແລ້ວແຕ່ຢາກເຂົ້າມາເດ້ ລັກເຂົ້າມາທາງຜິດກົດໝາຍ. ສ່ວນສະຖິຕິຂອງ Migration Policy Institute ບອກວ່າ ພວກຜິດກົດໝາຍນີ້ມີເຖິງ ໃກ້ໆໄລ່ເລ່ຍກັນລະ 13 ລ້ານ 7 ແສນຄົນ. ບັນຫາເລື່ອງຄົນອົບພະຍົບທີ່ຜິດກົດໝາຍເຂົ້າມາສະຫະລັດອາເມລິກາເປັນບັນຫາສຳຄັນຍິ່ງ. ທາງລັດຖະບານ ໂດນັລ ທຣຳ ໄດ້ໃຫ້ຄວາມສຳຄັນ ຕິດຕາມ ຢາກແກ້ໄຂຢ່າງໃກ້ຊິດ. ເຈົ້າໜ້າທີ່ Immigration and Customs Enforcement ຫຼື ຮ້ອງວ່າ ICE ໄດ້ອອກປະຕິບັດການ ທຳການກວດລ້າງຄົນທີ່ທຳຜິດກົດໝາຍ ທຳຜິດກົດໝາຍເດີ ຟັງຄັກໆ ຢ່າຟັງກາຍຫູ. ອັນນີ້ລະເປັນບັນຫາຜົນພວງທີ່ເກີດຂຶ້ນຕໍ່ຄົນຮ້ອງວ່າ unauthorized immigrant ຖືກສົ່ງກັບຄືນບ້ານປະເທດຕົ້ນຕໍຂອງຕົວເອງ. ວິທີການທີສອງ ກໍຄືລັດຖະບານໂດນັລ ທຣຳນີ້ ໄດ້ຈັດງົບປະມານເປັນຈຳນວນມະຫາສານ ສ້າງຮົ້ວເຫຼັກຕາມເຂດລັດຊາຍແດນ ຊຶ່ງມີເທັກຊັສ, ອາຣິໂຊນາ, ຄາລິຟໍເນຍ ເພື່ອສະກັດກັ້ນການລັກລອບເຂົ້າມາຢູ່ໃນສະຫະລັດອາເມລິກາ. ອັນນີ້ເປັນບົດຄວາມຫຍໍ້ໆ ແລະ ປະຫວັດສາດກໍວ່າໄດ້ ເລື່ອງການສະເຫຼີມສະຫຼອງວັນເອກະລາດຂອງອາເມລິກາ ວ່າສະຫະລັດອາເມລິກາເປັນປະເທດສ່ຳໃດ ພັດທະນາຂັ້ນໃດ ປະຊາຊົນທົ່ວໂລກນີ້ນະ ຢາກເຂົ້າມາອາເມລິກາ. ຂ້າພະເຈົ້າຢາກຍົກນີ້ຂຶ້ນ ເພື່ອຢາກໃຫ້ພີ່ນ້ອງຜູ້ຕິດຕາມລາຍການພວກເຮົາຢູ່ທາງບ້ານນະ ໃຫ້ຮູ້ຈັກ ແລະ ເຂົ້າໃຈວ່າອາເມລິການີ້ເປັນປະເທດປະຊາທິປະໄຕ ມີຄົນຢາກເຂົ້າມາຢູ່ ຢາກເຂົ້າມາຢູ່ແລ້ວເພິ່ນຈະໄດ້ເຮັດຮົ້ວຕັນໄວ້ນະ. ແລ້ວຈະຂໍຈົບເທົ່ານັ້ນ ເພາະວ່າຕໍ່ໄປນີ້ກໍເປັນຂ່າວສຳຄັນອີກ ເພາະວ່າໃນປີນີ້ ຂ້າພະເຈົ້າຖືວ່າເປັນປີທີ່ພິເສດສຸດ ທີ່ທາງຜູ້ນຳຂອງ ສປປ ລາວຫັ້ນ ເພິ່ນໄດ້ສົ່ງຈົດໝາຍມາອວຍໄຊໃຫ້ພອນໃນວັນເອກະລາດນີ້. ໂຕນີ້ນີ້ ຄອນເທັນໂຕນີ້ແມ່ນທ່ານໄມໂກ້ ແພງດີ ເກັບກຳໄດ້ດີ ກໍຂໍຢາກເຊີນເພິ່ນໃຫ້ເຂົ້າໃນລາຍການ ແລ້ວກະອະທິບາຍອອກຄວາມຄິດຄວາມເຫັນ ສົ່ງຂໍ້ມູນນີ້ມາຍັງ ໄປຍັງທາງຜ່ານອາກາດນີ້ລະ ເຖິງພໍ່ແມ່ພີ່ນ້ອງປະຊາຊົນລາວໃນປະເທດ. ຂໍເຊີນທ່ານໄມໂກ້ ແພງດີ. ໂອເຄ ຂໍຂອບໃຈເນາະ. ທ່ານວັນລັງກໍເວົ້າຄວາມໝາຍວັນຊາດຂອງອາເມລິກາທີ່ຜ່ານມາ ກໍແມ່ນຖືວ່າເດືອນ 7 ວັນທີ 4 ເນາະ ວັນເສົານີ້ ຜ່ານມາສອງສາມມື້ນີ້ເນາະ ຜູ້ໃດກໍຊິເຫັນນຳກັນແລ້ວ. ກະເຂົາເຈົ້າກໍມີການສະເຫຼີມສະຫຼອງທຸກໆປີ ປີນີ້ກໍເຮັດໃຫຍ່ສົມຄວນເນາະ ອັນນັ້ນທີ່ຜ່ານມາ. ບັດນີ້ຂ້າພະເຈົ້າຊິມາເວົ້າອັນບ່ອນອັນນີ້ຊະ ພໍ່ແມ່ພີ່ນ້ອງລາວຜູ້ໃດກໍຊິເຫັນແລ້ວ ກໍຊິເຫັນໄດ້ອ່ານສານອວຍພອນຂອງປະທານປະເທດ ກໍຄືຂອງທ່ານປະທານ ທອງລຸນ ສີສຸລິດ ທີ່ໄດ້ສົ່ງສານເຖິງປະທານາທິບໍດີ ໂດນັລ ທຣຳ ກໍຄືສົ່ງເຖິງຫາປະຊາຊົນອາເມລິກາເນາະ. ແປວ່າເນື້ອໃນຂອງສານນີ້ກະ ມັນກະຊິມີຄວາມໝາຍອັນດີໜັກແໜ້ນ ມີແຕ່ອັນດີໆເດີ ພໍ່ແມ່ພີ່ນ້ອງລາວ. ແລ້ວບັດນີ້ຫັ້ນນະ ຂ້າພະເຈົ້າຈະມາເວົ້າບ່ອນອັນນີ້ຊະ ເລື່ອງຄອມເມັນນີ້ຊະ ທີ່ວ່າພວກທີ່ວ່າມີຄອມເມັນ ຫຼືວ່າມີຄຳເຫັນຕ່າງໆນານາ ຕ່າງກັນວ່າຊັ້ນໄປ. ເພາະສະນັ້ນນະ ຂ້າພະເຈົ້າຢາກມາເນັ້ນໜັກວ່າເລື່ອງຄອມເມັນນີ້ລະ. ປະເທດລາວກະ ແຕ່ກ່ອນກະມີເສິກເໜືອໃຕ້ຕະຫຼອດ ການຂັດແຍ່ງ ເສິກສົງຄາມຂ້າຟັນລັນແທງກັນເນາະ ເບິດ ແຕ່ເໜືອຮອດໃຕ້ ເຮົາກໍເຫັນແລ້ວ ຈົນມີການປົດປ່ອຍມາໄດ້ 50 ປີແລ້ວ. ແລ້ວບັດນີ້ຫັ້ນ ພໍ່ແມ່ພີ່ນ້ອງລາວນີ້ກໍມີບາງຄົນບໍ່ເຂົ້າໃຈ ແລ້ວກໍລູກຫຼານລາວ ຜູ້ເກີດໃໝ່ໃຫຍ່ລຸນຫຼັງຈາກ 75 ນີ້ ກໍຍັງມາເວົ້າເອົາຄວາມຄຽດແຄ້ນຂອງອະດີດທີ່ອັນຜ່ານມາຫັ້ນລະ ເອົາມາເວົ້າໃຫ້ກັນຢູ່. ແປວ່າອັນຄວາມຄຽດແຄ້ນອັນນີ້ນະ ຄັນເຮົາຊິເອົາມາເວົ້າກັນນີ້ ມັນບໍ່ສິ້ນສຸດຈັກເທື່ອ. ຂ້ອຍດ່າເຈົ້າ ເຈົ້າດ່າຂ້ອຍຢູ່ ຈັ່ງຊັ້ນ. ອັນນີ້ແມ່ນເລື່ອງອະດີດທີ່ຜ່ານມາແລ້ວ. ແລະອີກອັນໜຶ່ງແມ່ນແທ້ ພັກລັດເພິ່ນກະສອນແບບນັ້ນ ເພິ່ນເຂົ້າມາເພິ່ນກະສອນແບບນັ້ນ ອາດຈະເປັນຢູ່ໂຮງຮຽນປະຖົມບໍ ມັດທະຍົມບໍ ຫຼືອຸດົມຕ່າງໆທີ່ຜ່ານມາຫັ້ນ ແມ່ນເພິ່ນສອນແນວຄິດ ສອນແນວຄິດ ຫຼືວ່າພາສາລາວເວົ້າງ່າຍໆ ລ້າງສະໝອງຫັ້ນລະ ເວົ້າງ່າຍໆຊະ ແປວ່າເວົ້າແຕ່ອັນແນວເນກາຕິບ ແນວບໍ່ດີ ໃຫ້ຝ່າຍຕົງກັນຂ້າມ ຄືຝ່າຍລາວນອກນີ້. ກ່ອນເຮົາຊິມີລາວນອກນີ້ ເຮົາກໍມີລາວໃນເດ້. ຕະກີ້ເຮົາບໍ່ມີລາວນອກດອກ ພໍ່ແມ່ພີ່ນ້ອງ ກໍຍ້ອນສາເຫດເລື່ອງການເມືອງລະ ຍ້ອນເສິກສົງຄາມນີ້ລະ ເຮົາຈຶ່ງມີລາວນອກ ກໍຍ້ອນສົງຄາມ ຍ້ອນການຂັດແຍ່ງລະຫວ່າງການເມືອງຜ່ານມາ. ເຮົາຕ້ອງເຂົ້າໃຈທີ່ໄປທີ່ມາ ແລ້ວກະພວກເຮົານີ້ກໍບໍ່ແມ່ນວ່າຢາກໜີພາກຈາກປະເທດຊາດບ້ານເມືອງດອກ ກໍຍ້ອນທີ່ວ່າການເມືອງ ສະພາບການມັນເປັນແນວນັ້ນ. ຄັນເປັນມານັ້ນແລ້ວ ຈົນມາຮອດດຽວນີ້ແລ້ວ ມັນກໍ 50 ປີລະຜ່ານມານີ້ ກໍເຮົາຊິມາເອົາຄວາມຄຽດແຄ້ນ ຫຼືວ່າຜິດກັນຢູ່ຫັ້ນ ມັນບໍ່ສິ້ນສຸດ. ເພາະສະນັ້ນນີ້ ຂ້າພະເຈົ້າຢາກມາເວົ້າເລື່ອງອັນນີ້ລະ. ທຸກສິ່ງທຸກຢ່າງ ເຮົາເປັນຄົນລາວນຳກັນ ບໍ່ວ່າໃນ ແລະ ນອກ ກໍເປັນຄົນລາວນຳກັນເບິດ ເລືອດເນື້ອເຊື້ອລາວອັນດຽວກັນ. ແລ້ວກໍເຫັນບໍ່ ທຸກໆປີ ຂ້າພະເຈົ້າກໍເຫັນຢູ່ ປະທານປະເທດແຕ່ລະທຸກປີ ກໍຮຽກຮ້ອງໃຫ້ລາວນອກຢູ່ເດ້ ຂຶ້ນເມືອ ກັບເມືອສ້າງສາພັດທະນາຊ່ອຍກັນ. ກໍເພິ່ນກໍເຫັນຄວາມດີເຮົາຕົວະ ເພິ່ນຈະຮ້ອງໃຫ້ພວກລາວນອກ ໃຫ້ກັບຄືນເມືອສ້າງສາ ໃຫ້ຄວາມຮ່ວມມື ເພິ່ນກໍຮ້ອງຢູ່. ແຕ່ລັກສະນະສ່ວນຮ້ອງມັນລັກສະນະເປັນຄືສ່ວນຕົວນີ້ ມັນບໍ່ຖືກຕ້ອງ. ຄັນຊິເຮັດແທ້ໆນີ້ ເອົາກັນແທ້ໆນີ້ ມັນຕ້ອງມີນະໂຍບາຍ ມີການຈັດຕັ້ງ ຜ່ານການຈັດຕັ້ງຈາກສະຖານທູດອາເມລິກາບໍ ຫຼືວ່າຈາກສະຫະປະຊາຊາດ ຫຼືວ່າອົງການຈັດຕັ້ງສາກົນ ຮັບຮູ້ນຳ ໃຫ້ມັນເປັນທາງການ ເພື່ອຮັບຄວາມປອດໄພຂອງພີ່ນ້ອງລາວເຮົາຢູ່ລາວນອກຄືກັນ. ອັນນີ້ແຫຼະ ເຮົາກໍຢາກໃຫ້ຄິດຄືກັນພີ່ນ້ອງລາວ ແລ້ວກໍໃຫ້ຄະນະນຳລັດຖະບານປະເທດກໍຕ້ອງຄິດຄືກັນເດ້ ຊິແກ້ໄຂກັນແນວໃດ. ຕົວຢ່າງຄືຫວຽດນາມຫັ້ນແຫຼະ ເຂົາເຈົ້າກໍປ່ຽນຫຼາຍອັນຫຼາຍແນວເດ້. ແລ້ວຫຼຽວຄືນຫຼັງແມ້ 50 ປີ ເຂົາເຈົ້າປ່ຽນຫຼາຍແນວເດ້. ແຕ່ຫວຽດນາມກໍນຳເບີໜຶ່ງແຫຼະ ທີ່ວ່າຈັກກະພັດອາເມລິກາລຸກລານຫວຽດນາມ ຮ້ອງຈັກກະພັດອາເມລິກາເດ້. ດຽວນີ້ເຂົາເຈົ້າບໍ່ເວົ້າ ຂ້າພະເຈົ້າເຄີຍເວົ້າຢູ່ ເຂົາເຈົ້າເອົາຫຍັງ ເອົາສັດຕູມາເປັນມິດ ນີ້ລະ ເອົາສັດຕູມາເປັນມິດເດ້. ເພາະສະນັ້ນເລື່ອງການເມືອງນະ ມັນບໍ່ເປັນຂອງແນ່ນອນ ພໍ່ແມ່ພີ່ນ້ອງລາວ ມັນແມ່ນເລື່ອງຜົນປະໂຫຍດເບິດ. ໃຫ້ສຶກສາຄັກໆນຳກັນ ຄືດຽວນີ້ແຫຼະ ສະພາບການຂອງໂລກນີ້ແຫຼະ ເກີດເສິກສົງຄາມ ຫຼືວ່າຂັດແຍ່ງຕ່າງໆ ມັນເປັນເລື່ອງຜົນປະໂຫຍດເບິດ ສິດຜົນປະໂຫຍດເບິດ ໃຫ້ຄິດຄັກໆ. ເພາະສະນັ້ນນີ້ ເຮົາຊິເອົາອັນນີ້ມາຜິດກັນ ມັນບໍ່ແມ່ນແລ້ວ ບໍ່ຕ້ອງເວົ້າໃຫ້ກັນ. ນີ້ລະ ຂ້າພະເຈົ້າຢາກມາເນັ້ນໜັກເວົ້າເລື່ອງນີ້ລະ ທຸກສິ່ງທຸກຢ່າງ ເຮົາແມ່ນລາວອັນດຽວກັນໝົດ ລາວນອກ ທີ່ມາເປັນລາວນອກ ຕະກີ້ເຮົາກໍເປັນລາວໃນ ອັນລາວອັນດຽວກັນນັ້ນແຫຼະ. ນີ້ແຫຼະ ມັນຈຶ່ງເປັນ ຢ່າວ່າຊັ້ນ. ເພາະສະນັ້ນ ເຮົາບໍ່ຕ້ອງເວົ້າໃຫ້ກັນ ມີຫຼາຍລະ ສ່ວນຫຼາຍແມ່ນພວກອັນຊາວໜຸ່ມໜຸ່ມນ້ອຍ ພວກລູກພວກຫຼານນີ້ ມັກຜິດຖຽງກັນລະ ສ່ວນໃຫຍ່ຂ້າພະເຈົ້າເບິ່ງແລ້ວ ພວກອາວຸໂສເກົ່າໆ ເຂົາເຈົ້າເຂົ້າໃຈຄວາມເປັນມາແນວໃດຂອງລາວເຮົາ. ແລະໃນໄລຍະນີ້ກໍມີແຕ່ຂ່າວດີເດ້ ເຫັນບໍ່? ແຕ່ເດືອນແລ້ວຜ່ານມານີ້ ເຮົາກໍເຫັນຄະນະຜູ້ແທນອາເມລິກາສົນໃຈ ຢາກໄປລົງທຶນ ໄປທຳການຄ້າຂາຍລົງທຶນຢູ່ໃນ ສປປ ລາວ ພໍ່ແມ່ພີ່ນ້ອງ ເຮົາກໍເຫັນແລ້ວ. ແລ້ວຂ້າພະເຈົ້າກໍເບິ່ງຫັ້ນ ເຈັດໂຄງການອັນໃຫຍ່ໆ ມີແຕ່ໂຄງການດີໆເດ້ຫັ້ນເດ້ ໂຄງການດີໆເດ້. ເພາະສະນັ້ນ ຢາກໃຫ້ປະຊາຊົນລາວ ແລະກໍຜູ້ນຳລາວນີ້ ເອົາເບິ່ງດູ ເອົາຝ່າຍໂລກເສລີປະຊາທິປະໄຕ ເອົາອາເມລິການີ້ນະ ໄປເຮັດເບິ່ງດູ ໄປແຂ່ງກັບຈີນເບິ່ງດູ. ດຽວນີ້ປະຊາຊົນລາວເຂົາເຈົ້າຮູ້ຈັກແລ້ວວ່າຈີນເຮັດມາແລ້ວ 50 ປີແລ້ວ ດຽວນີ້ຢາກເອົາ ມາເອົາສາຍອາເມລິກາເບິ່ງດູ ຝ່າຍຂ້າງ ເອົາໂລກເສລີນີ້ເອົາໄປເຮັດເບິ່ງດູ. ມັນເປັນການດີ ມັນກໍຂຶ້ນຢູ່ກັບຜູ້ນຳລາວຫັ້ນແຫຼ້ວ. ອັນນີ້ລະ ເຮົາຕ້ອງມີການປ່ຽນແປງ ທຸກສິ່ງທຸກຢ່າງເຮົາຕ້ອງມີການປ່ຽນແປງ ແລ້ວເຮົາກໍບໍ່ແມ່ນຈະເອົາແນວຄິດອັນເກົ່າໆຫັ້ນມາເວົ້າໃຫ້ກັນ ແລ້ວກໍຜິດຖຽງກັນ. ມັນເກົ່າແລ້ວລະ ມັນເບິດຍາມແລ້ວ ພໍ່ແມ່ພີ່ນ້ອງ. ດຽວນີ້ນີ້ມັນເລື່ອງການສ້າງສາພັດທະນາ ເລື່ອງສັນຕິພາບ. ສັນຕິພາບແບບໃດ? ກໍສັນຕິພາບແລ້ວເຮົາບໍ່ມີເສິກ ມີແຕ່ເລື່ອງການກໍ່ສ້າງ ເຮັດແນວໃດມັນຊິມີຢູ່ມີກິນ ອະນາຄົດທີ່ດີຂອງປະຊາຊົນລາວ. ອັນນີ້ແຫຼະ ທ່ານກໍເຮັດມາແລ້ວ ສປປ ລາວ ພັກລັດ 50 ປີ ກໍໄດ້ສ່ຳນັ້ນ. ເອົາ ມັນພໍແລ້ວ ພໍ່ແມ່ພີ່ນ້ອງ ທຸກສິ່ງທຸກຢ່າງມັນມີການປ່ຽນແປງ ມັນປ່ຽນແປງ ເຮົາປ່ຽນແປງໃນທາງທີ່ດີເດ້. ບໍ່ແມ່ນປ່ຽນແປງໃນທາງທີ່ອັນນ່າ ຈິບຫາຍວາຍວອດ, ປ່ຽນແປງໃນທາງທີ່ດີ ພໍ່ແມ່ພີ່ນ້ອງ. ນີ້ລະ ພໍ່ແມ່ພີ່ນ້ອງລາວ ຂ້າພະເຈົ້າເບິ່ງແລ້ວກະ ສ່ວນຫຼາຍເຂົາເຈົ້າກະດີໃຈເດ້ ຢາກເຫັນລາວນີ້ພັດທະນາໄປແນວທາງໃໝ່ອີກ. ເອົາໄປທາງໃໝ່ອີກ ເອົາເບິ່ງດູ ເອົາໄປແຂ່ງກັບຈີນເບິ່ງດູ ແລ້ວປະຊາຊົນລາວຊິຮູ້ສຶກແນວໃດ? ໃຫ້ປະຊາຊົນລາວນີ້ເລືອກເອົາ ເອົາມະຫາອຳນາດນີ້ ຢູ່ຫັ້ນ ທຸກສິ່ງທຸກຢ່າງນະ ທີ່ຢູ່ໃສຄືກັນເບິດ ສັງຄົມລະບອບໃດຄືກັນ ມັນຕ້ອງມີຜູ້ຊັບພອດ ມັນຕ້ອງໃຊ້ຜູ້ທີ່ມີອຳນາດ. ຢາກວ່າຈັ່ງຊັ້ນ ຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈວຽກບ້ານການເມືອງແດ່ ທຸກໆຢ່າງເຮົາຕ້ອງມີຜູ້ຊັບພອດເບິດ. ແຕ່ເຮັດເສິກມາແຕ່ກີ້ຄືກັນພຸ້ນລະ ແຕ່ກ່ອນຊິປົດປ່ອຍໄດ້ກໍຍ້ອນຫຍັງ? ຝ່າຍຊ້າຍແມ່ນໃຜຊັບພອດ? ຝ່າຍຂວາແມ່ນໃຜຊັບພອດ? ມັນຕ້ອງມີຜູ້ຊັບພອດ ທີ່ສ້າງສາພັດທະນາປະເທດນີ້ກໍຕ້ອງມີຄົນຊັບພອດ. ຜູ້ທີ່ມີທຶນຮອນ ເວົ້າງ່າຍໆລະ ມາຊັບພອດເຮົາ ມັນຢູ່ຫັ້ນ. ແລ້ວກະຜູ້ນຳປະເທດລະຕ້ອງສະຫຼຽວສະຫຼາດ ສະຫຼາດຫຼັກແຫຼມ ເອົາເຮັດຈັ່ງໃດ ຈັ່ງຊິວາງນະໂຍບາຍໃຫ້ມັນຖືກ ຄືຫວຽດນາມເດ້ ເຫັນບໍ່? ເຂົາເຈົ້າກໍຮ້ອງສັງຄົມນິຍົມຄອມມິວນິດຫວຽດນາມຢູ່ ແຕ່ວ່າເລື່ອງເສດຖະກິດ ເລື່ອງຊີວິດການເປັນຢູ່ ເຂົາເຈົ້າເຮັດໄປແບບນາຍທຶນແລ້ວຢູ່ຫັ້ນ. ເພາະສະນັ້ນ ທິດສະດີອັນສ້າງສັງຄົມນິຍົມມັນຜິດເບິດ ເຂົາເຈົ້າກໍຖິ້ມເບິດເດ້ ເຂົາເຈົ້າກໍປ່ຽນມາໃໝ່ເບິດ ເຫັນບໍ່? ທຸກສິ່ງທຸກຢ່າງປະຊາຊົນຫັ້ນມີວຽກເຮັດ ມີວຽກເຮັດແລ້ວມັນກໍມີລາຍໄດ້ ມີລາຍໄດ້ມັນມີເງິນແລ້ວມັນກໍດີຂຶ້ນ. ຊິປູກເຮືອນປູກຊານ ບໍ່ເຮັດທຸລະກິດ ອັນນັ້ນມັນກໍດີຂຶ້ນ ມັນກໍມ່ວນຊື່ນ ພໍ່ແມ່ພີ່ນ້ອງ. ເຮົາບໍ່ແມ່ນຊິມາງົມ ມາຜິດ ມາຖຽງ ມາດ່າກັນດອກ ມັນກໍຂຶ້ນນຳຜູ້ນຳ ນຳມັນລະ ຊິເຮັດວິທີໃດຊິສ້າງສັນ. ອັນນີ້ລະໃຊ້ຄວາມສັນຕິພາບໃຫ້ມັນເປັນປະໂຫຍດເດ້ ພໍ່ແມ່ພີ່ນ້ອງ. ເຮົາບໍ່ເວົ້າມາອີກແລ້ວ ອັນທີ່ຄວາມໜ້າຄວາມຫຼັງທີ່ມີຜິດມາຖຽງກັນ. ຂ້າພະເຈົ້າກໍເຫັນ ເຫັນບໍ່ ຄືຢູ່ໃນທີວີຫັ້ນນະ ຜິດຖຽງດ່າກັນຢູ່ ມັນບໍ່ໄດ້ຫຍັງເບິດ ແລ້ວກໍບໍ່ສິ້ນສຸດ. ເວົ້າໄປແລ້ວກໍຄົນລາວຄືເກົ່າ ອັນນີ້ລະ. ເພາະສະນັ້ນເຮົາກໍເວົ້າກັນຢູ່ ລາວຮັກລາວ ລາວຊ່ວຍເຫຼືອລາວ ອັນນີ້ເປັນສຸພາສິດ. ແຕ່ວ່າເຮົາຊິເຮັດອັນນີ້ໄດ້ ປະຕິບັດອັນນີ້ໄດ້ຫຍັງ ແມ່ນເຮົາຄິດນຳກັນເດ້ ຫາຊ່ອງທາງເຂົ້າກັນໃຫ້ຖືກຕ້ອງປອງດອງກັນ. ຢາກວ່າຈັ່ງຊັ້ນ ຄັນອັນໃດມັນຖືກຕ້ອງປອງດອງ ມີຄວາມສາມັກຄີກັນ ມັນເຮັດໄດ້ເບິດ ພໍ່ແມ່ພີ່ນ້ອງ. ດຽວນີ້ເຮົາບໍ່ມີສັດຕູແລ້ວ ແລ້ວເຮັດວິທີແນວໃດ? ຄະນະນຳຂອງອັນພັກລັດກໍຊິສ້າງນະໂຍບາຍແບບໃດ ໃຫ້ມັນໃຊ້ໄດ້ເບິດ ລະຫວ່າງລາວນອກລາວໃນ ໃຫ້ມັນເຂົ້າໃຈກັນ ຫຼືວ່າຊິສ້າງ ເຮັດວິທີໃດເອົາພວກເຮົານີ້ເມືອສ້າງສາພັດທະນາ ແຕ່ໃຫ້ມັນມີກົດໝາຍຮອງຮັບ ໃຫ້ມີສິດເສລີພາບລະຫວ່າງສອງກ້ຳສອງຝ່າຍ ລະຫວ່າງປະຊາຊົນ ບໍ່ແມ່ນວ່າໃຫ້ເອົາປຽບກັນ. ມັນເປັນຈັ່ງຊັ້ນ ເພາະວ່າດຽວນີ້ມັນເປັນໂລກ ມີຮອດຍາມເລື່ອງສັນຕິພາບແລ້ວ ເຮົາບໍ່ແມ່ນໄດ້ຂ້າຟັນລັນແທງກັນແລ້ວ ພໍ່ແມ່ພີ່ນ້ອງ. ເພາະສະນັ້ນຢາກໃຫ້ປ່ຽນທຸກຄົນຄືກັນ ປ່ຽນແນວຄິດອັນໃໝ່ ທຸກໆຄົນລະ ເວົ້າຊື່ໆນີ້ລະ ແນວໃດມັນຊິສ້າງສັນລະ ພາກັນເຮັດ. ເຫັນບໍ່ ເຮົາກໍມີແຕ່ຂ່າວດີໆເດ້ ເອົາມານີ້ ເຫັນບໍ່ ແຕ່ກີ້ແຕ່ກ່ອນອາເມລິກາເຂົາເຈົ້າກໍບໍ່ໄດ້ເວົ້າວ່າຈະສະເໜີ ຫຼືວ່າບໍ່ມີຄວາມສົນໃຈ ບັດນີ້ເຂົາເຈົ້າສົນໃຈ ເຂົາເຈົ້າສົນໃຈແລ້ວກໍປຶກສາຫາລື ກໍຮັບເອົາແມ້ ມີແຕ່ອັນດີໆເດ້ ເຈັດໂຄງການ ຂ້າພະເຈົ້າເບິ່ງ ຄົບເບິດທຸກສິ່ງທຸກຢ່າງ. ອັນນີ້ລະໂຄງການກວມລວມ ເຂົາເຈົ້າຮ້ອງວ່າກວມລວມທຸກສິ່ງທຸກຢ່າງເບິດ. ມີແຕ່ວ່າເຈົ້າຊິໝູນໃຊ້ໄດ້ບໍ່ ເຮັດໄດ້ບໍ່ ປະຕິບັດໄດ້ບໍ່ ບໍລິຫານໄດ້ບໍ່ ຈັດຕັ້ງກັນຂຶ້ນມາ. ຄະນະລັດຖະບານ ຄົນລາວກໍເກັ່ງຫຼາຍຢູ່ ເອົາພວກໜຸ່ມນ້ອຍທີ່ມີການສຶກສາດີ ປັນຍາຊົນໄດ້ດີ ເອົາພວກໄດ້ຮັບການສຶກສາ ເອົາໜຸ່ມນ້ອຍລະມາເຮັດວຽກ ມັນຈະຄ່ອຍໄວ. ເຂົາເຂົ້າໃຈເບິດທຸກສິ່ງທຸກຢ່າງ ເລື່ອງເຕັກນິກວິທະຍາສາດ ເຕັກໂນໂລຊີຕ່າງໆ ເຂົາເຈົ້າເກັ່ງເບິດ ພວກໄວລຸ້ນພວກນີ້. ເດັກນ້ອຍລາວກໍມາຮຽນຢູ່ຕ່າງປະເທດກໍໄປຫຼາຍບ່ອນແລ້ວ. ເອົາຄົນລາວນີ້ມາໝູນໃຊ້ ຊິໄປວຸ່ນວາຍແຕ່ນຳຄົນຈີນຫຼາຍ ຄົນລາວກໍເຮັດໄດ້ຄືກັນ. ມັນຢູ່ຫັ້ນ ເອົາແມ ຄັນຖ້າວ່າຜູ້ນຳນີ້ມີການນະໂຍບາຍດີໆນີ້ ຮັກສາຜົນປະໂຫຍດໃຫ້ສອງກ້ຳສອງຝ່າຍນີ້ ເຂົາເຈົ້າໄປ ເຂົາເຈົ້າເມືອ. ບໍ່ແມ່ນຊິຮ້ອງເມືອແບບສ່ວນຕົວນີ້ ເຂົາເຈົ້າບໍ່ເມືອແລ້ວ. ຢາກວ່າຈັ່ງຊັ້ນໃຫ້ເຂົ້າໃຈເດ້ ເພາະວ່ານີ້ເຂົາເຈົ້າຢູ່ໂລກເສລີປະຊາທິປະໄຕແລ້ວ ເລື່ອງສິດເສລີພາບເຂົາເຈົ້າມີ ແລະ ສິດຂອງເຂົາເຈົ້າສ່ວນຕົວເຂົາເຈົ້າກໍມີ ມັນຢູ່ໃນຫັ້ນ. ຢາກໃຫ້ເຂົ້າໃຈ ໃຫ້ສຶກສານຳກັນ ພໍ່ແມ່ພີ່ນ້ອງລາວ. ບໍ່ແມ່ນໄດ້ຍິນຊື່ແລ້ວມີແຕ່ວ່າດ່າກັນແບບດຽວ ອັນນີ້ມັນບໍ່ໄດ້ຫຍັງເບິດ ບໍ່ມີຫຍັງດີຂຶ້ນ. ຂ້າພະເຈົ້າຈະຂໍວ່າຊັ້ນ ອັນນີ້ຂ້າພະເຈົ້າເຫັນຄອມເມັນ ອ່ານຄອມເມັນແລ້ວ ຂ້າພະເຈົ້າຈຶ່ງເອົາມາເວົ້າ. ເຮັດວິທີແນວໃດເຮົາຊິສ້າງສັນກັນໃຫ້ມັນຖືກ ແລະ ຊິສ້າງສາພັດທະນາໄປນຳກັນໄດ້. ເຮົາເຫັນຊຸມື້ນີ້ເສດຖະກິດຂອງລາວກໍໃຜກໍຮູ້ນຳກັນ ເສດຖະກິດກໍບໍ່ດີ. ຄ່າຄອງຊີບແພງ ເຫັນບໍ່? ແລ້ວກໍຄ່າເງິນກີບກໍຕົກຕ່ຳ. ແລ້ວກໍຍາມໃດກໍຢູ່ສະພາກໍປະຊຸມກັນ ປະຊຸມຊື່ບໍ່ໄດ້ຫຍັງຈັກເທື່ອ. ອັນນີ້ເວົ້າ ອັນນີ້ກໍຄືກັນເດ້. ຂ້າພະເຈົ້າຢາກເວົ້າວ່າຢູ່ໃນກອງປະຊຸມ ຫຼືໃນຫັ້ນນະ ໃຫ້ຮັບຮູ້ເອົາພວກໄວລຸ້ນນີ້ນະ ພວກເຂົາໄດ້ຮຽນຮູ້ກ່ຽວກັບເລື່ອງເສດຖະກິດນີ້ນະ ເລື່ອງເສດຖະກິດ ວິທະຍາສາດ ເລື່ອງສະຖິຕິ ແຜນການຕ່າງໆ ການເງິນຕ່າງໆ ເອົາພວກນັ້ນມາປຶກສາຫາລື ເອົາມາເວົ້າເຮັດໂຄງການຊິສ້າງແນວໃດມັນຊິໄດ້ ມັນຈຶ່ງຊິໄປ. ພວກອາຍຸແກ່ ພວກເຖົ້າແລ້ວ ໃຫ້ຣີທາຍ ໃຫ້ພັກຜ່ອນໄດ້ແລ້ວ. ອາໄສພວກໜຸ່ມນ້ອຍ ພວກທີ່ມີຄວາມຮູ້ ສະໝອງປັນຍາດີ ເອົາມາເຮັດ. ອັນນັ້ນມັນເບິດລຸ້ນແລ້ວ ມັນເບິດຍາມແລ້ວ ແນວຄິດອັນນັ້ນ ໃຫ້ພັກຜ່ອນໄດ້ແລ້ວ. ຂ້າພະເຈົ້າເບິ່ງຄືກັນເດ້. ນີ້ແຫຼະຄວາມເຫັນຂອງຂ້າພະເຈົ້າ. ເອົາ ຂ້າພະເຈົ້າຂໍໂຈະເທົ່ານີ້ກ່ອນ. ເອົາ ໃຫ້ຜູ້ອື່ນອອກ ທີ່ທ່ານຈັນສີ ບັດນີ້ນະ ເອົາເລີຍ. ຂໍຂອບໃຈເນາະ ກະຢາກເສີມທ່ານວັນລັງເວົ້າວ່າ 4 July ກັບວັນສະຫຼອງ 250 ປີຂອງວັນເອກະລາດຂອງອາເມລິການີ້ ປີນີ້ເປັນປີສຳຄັນທີ່ສຸດ ບໍ່ມີປີໃດທີ່ວ່າທຽບເທົ່າ ເພາະວ່າມັນມີສອງຢ່າງ ແລ້ວກໍສະຫຼອງວັນເອກະລາດ 250 ປີຮ່ວມກັນຢູ່ຫັ້ນ ແປວ່າອັນນີ້ກະທຸກໆລັດ ເຂົາເຈົ້າກໍເຮັດເກືອບໝົດທຸກລັດ ແລ້ວກໍວັນທີ 4 July ນີ້ ແປວ່າສະເຫຼີມສະຫຼອງກັນ ແຕ່ລະ county ແຕ່ລະລັດ ແຕ່ລະລັດ ເຂົາເຈົ້າສະເຫຼີມກັນສະຫຼອງກັນໃຫຍ່ທີ່ສຸດປີນີ້ ບໍ່ມີປີໃດທີ່ວ່າຄືກັນກັບປີນີ້ ເພາະວ່າມັນສຳຄັນ ເພາະວັນເອກະລາດ 250 ປີ ອາເມລິກາກ້າວຂຶ້ນມາຮອດປັດຈຸບັນນີ້ແລ້ວ ກໍຢາກຂໍຝາກຂໍຝັງ ແລ້ວກໍຂໍສົ່ງຂໍ້ຄວາມນີ້ ຫຼືວ່າພໍ່ແມ່ພີ່ນ້ອງລາວ ລູກໆຫຼານໆລາວ ໄດ້ຕິດຕາມເບິ່ງລາຍການ ຫຼືວ່າອອກຈາກທີວີ ອອກຫຍັງນັ້ນ ພວກທ່ານຄົງຈະໄດ້ເບິ່ງໄດ້ຕິດຕາມ ຖ້າເຫັນແລ້ວກໍເປັນຕາສະອອນ ແລ້ວກໍພວກຂ້າພະເຈົ້າຢູ່ນີ້ ຖ້າວ່າຢູ່ໃກ້ກໍຢາກໄປເບິ່ງໄປນັ້ນນຳເຂົາເຈົ້າ ແຕ່ວ່າເບິ່ງຢູ່ນຳທີວີກໍເຫັນດີທີ່ສຸດ. ອັນນີ້ກໍຢາກຂໍໃຫ້ພໍ່ແມ່ພີ່ນ້ອງເຊື່ອໃຈອາເມລິກາວ່າອາເມລິກາເຮັດຫຍັງນະຄັບ ບໍ່ມີຜິດພາດຫຍັງຈັກອັນ ແຕ່ວ່າຄືທ່ານໄມໂກເວົ້າມາ ກໍຢາກເສີມທ່ານໄມໂກອີກ ແປວ່າທ່ານປະທານປະເທດທີ່ມາໃຫ້ຄຳສະຫຼອງອັນຂອງປະທານາທິບໍດີທຣຳ ແປວ່າກໍມີຜົນດີທີ່ສຸດ ທີ່ວ່າຄວາມເວົ້າຄວາມວ່າຂອງທ່ານທອງລຸນ ທີ່ໃຫ້ຄຳໝັ້ນສັນຍາຕໍ່ສະຫະລັດອາເມລິກາ ແລະກະສະຫະລັດອາເມລິກາຄົງຈະດີໃຈ ຖ້າພວກປະທານປະເທດ ແລະກະຄົນລາວທີ່ວ່າຕິດຕາມທ່ານປະທານປະເທດນັ້ນ ທີ່ເວົ້າຫັ້ນ ຖ້າປະຕິບັດໄດ້ ຂ້າພະເຈົ້າຄິດວ່າປະເທດລາວຄົງຈະຈະເລີນກ້າວໜ້າໄປຫຼາຍໆກວ່ານັ້ນ ແຕ່ບໍ່ແມ່ນວ່າຊິລັດທິຄອມມິວນິດ ຫຼືວ່າລັດທິໃດ ຖ້າວ່າປະເທດໃດທີ່ນຳຄວາມຈະເລີນສີວິໄລຂຶ້ນໄປ ພວກທ່ານຕ້ອງຕິດຕາມ ແລ້ວກໍເບິ່ງເອົາ ເຂົາເຈົ້າ ຕົວຢ່າງເນາະ ຄືວ່າເຂົາເຈົ້າສະເໜີເຈັດລາຍການທີ່ວ່າໄປສ້າງສາຢູ່ປະເທດລາວຫັ້ນ ຖ້າຮັບໂຕນີ້ໄດ້ ແປວ່າລາວຫັ້ນຈະມີວຽກເຮັດງານທຳ ລູກໆຫຼານໆຈະບໍ່ໄດ້ເຮັດ ເຕັ້ນຕົນຍົນໜີໄປເຮັດວຽກຢູ່ຕ່າງປະເທດ ແລະກະການຊ່ວຍເຫຼືອຈີນທີ່ວ່າມາປະເທດລາວຫັ້ນ ຄວນພໍແລ້ວ ໃຫ້ຟັງວ່າປະເທດບ້ານໃກ້ຄຽງ ເຂົາເຈົ້າຕິດຕໍ່ກັບຈີນກັບນັ້ນມັນເປັນແນວໃດ ແລະພວກທ່ານກໍຄົງຈະຮູ້ວ່າບ້ານໃກ້ຄຽງຂອງທ່ານນັ້ນ ປັດຈຸບັນນີ້ກັບຈີນກໍບໍ່ເຂົ້າກັນແລ້ວ ແຕ່ວ່າຫວຽດນາມກັບພວກທ່ານນັ້ນ ເປັນນ້ອງເປັນອ້າຍ ເຂົ້າຮັກຜັກເສັ້ນດຽວກັບໄດ້ໄປແບ່ງປັນກັນກິນນະ ພວກທ່ານເບິ່ງເຂົາ ເບິ່ງເຂົາ ເຂົາເຈົ້າເຮັດໄປວິທີໃດ ພວກທ່ານຄວນຮຽນ ຄວນຕິດຕາມເຂົາເຈົ້າໄປ ປະເທດເຂົາເຈົ້າສະໄໝກ່ອນ ຄວາມຈະເລີນບໍ່ເທົ່າປະເທດໄທ ປັດຈຸບັນນີ້ຄວາມຈະເລີນຂອງຫວຽດນາມຫັ້ນຂຶ້ນໄປຫຼາຍແລ້ວ ວ່າຖ້າພວກທ່ານເປັນຜູ້ນຳປະເທດ ຕ້ອງນຳຜົນປະໂຫຍດທີ່ວ່າເຂົ້າສູ່ປະເທດຊາດບ້ານເມືອງ ບໍ່ແມ່ນວ່າພວກທ່ານເປັນສັງຄົມນິຍົມ ຄັນຫວຽດນາມເດຊັ້ນ ມັນກໍເປັນຄືກັນ ໃນສະໄໝກ່ອນກໍວ່ານຳເບີໜຶ່ງຂອງອາເມລິກາເປັນສັດຕູກັນ ແຕ່ວ່າສັດຕູກັບນັ້ນມັນກໍປ່ຽນແປງກັນໄດ້ ຖ້າວ່າມີດີ ຜົນດີ ຜົນງານທີ່ວ່າບໍ່ຂັດຂ້ອງກັນ ວຽກງານຕ່າງໆຫັ້ນ ມັນກໍໄປກັນນຳກັນໄດ້ ບໍ່ແມ່ນວ່າເປັນສັດຕູກັນແລ້ວຊິຂ້າກັນຢູ່ຫັ້ນ ປັດຈຸບັນນີ້ໂລກເຂົາຈະເລີນແລ້ວ ບໍ່ແມ່ນວ່າຊິມາຂ້າຟັນລັນແທງກັນ ໂຕໃດມັນດີກັບສານໂລກເຂົາກໍມີ ບໍ່ແມ່ນວ່າຊິປະເທດເຈົ້າໃຫຍ່ມະຫາສານ ແລ້ວກໍຊິໄປຂົ່ມເຫງປະເທດນ້ອຍ ມັນກໍເປັນໄປບໍ່ໄດ້ ຖ້າວ່າເຈົ້າເຮັດຜິດ ກົດໝາຍຂອງສານໂລກມັນກໍມີຄືກັນ ບໍ່ແມ່ນ ປະເທດໃຫຍ່ຊິໄປຂົ່ມເຫງປະເທດນ້ອຍ ອັນນີ້ມັນເປັນໄປບໍ່ໄດ້. ໃຫ້ລູກໆຫຼານໆລາວ ໃຫ້ເບິ່ງວ່າການປະຕິບັດງານຕ່າງໆຫັ້ນ ຂອງພັກຂອງລັດເປັນແນວໃດ. ແຕ່ວ່າປະທານປະເທດເພິ່ນກໍສັ່ງອີກວ່າ ການຂົ່ມເຫງເຕັງເຕັກຂອງອັນຈີນຂອງນັ້ນຢູ່ອັນໃນປະເທດລາວຫັ້ນ ຂົ່ມເຫງປະຊາຊົນເອົາດິນເອົາດອນ ປະທານປະເທດເພິ່ນບໍ່ຮູ້ເດີ ພໍ່ແມ່ລູກຫຼານປະເທດລາວຫັ້ນ ເພິ່ນອອກມາວ່າ ຄັນເຮັດຜິດເຮັດຫຍັງຄືບໍ່ລາຍງານຂັ້ນສູງມາ ຂັ້ນສູງບໍ່ຮັບຮູ້. ອັນນີ້ຖ້າແມ່ນຄວາມຈິງຫັ້ນ ພວກພໍ່ແມ່ພີ່ນ້ອງມີສິດປາກສິດເວົ້າ ປັດຈຸບັນນີ້ ຖ້າວ່າທ່ານປະທານປະເທດເພິ່ນເວົ້າເປັນແນວນັ້ນມາ ແມ່ນຄວາມຈິງມາ ອັນນີ້ເຮົາກໍໄດ້ຍິນມາແລ້ວ ແມ່ນຄວາມຈິງຫຼືບໍ່ແມ່ນຫັ້ນ ກໍໃຫ້ພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດຫັ້ນ ຕິດຕາມເອົາ ແລ້ວກໍພວກເຮົາກໍຂໍຝາກຂໍ້ຄວາມນີ້ໄປຫາພໍ່ແມ່ພີ່ນ້ອງໝົດທຸກຄົນຢູ່ພາຍໃນປະເທດ ເພາະວ່າລາວນອກນີ້ກໍເປັນຫ່ວງເປັນໃຍພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ແລະ ປະເທດລາວຫັ້ນ ພວກເຮົາກໍຍັງເປັນເຊື້ອຊາດລາວຢູ່ປັດຈຸບັນນີ້ ແປວ່າຢາກຂໍເຕືອນ ແລ້ວກໍລູກໆຫຼານໆລາວ ບໍ່ແມ່ນຊິຜິດຊິຖຽງກັນ ໄປດ່າກັນ ສ້າງຄວາມຄຽດແຄ້ນໃຫ້ກັນ ຄວາມປ່ຽນແປງ ສ້າງຄວາມຮັກຄວາມແພງ ໝັ້ນຄົງສາມັກຄີ ຈັບມືຖືແຂນກັນ ປະເທດເຮົາເຮັດວິທີໃດມັນຈະເລີນຮຸ່ງເຮືອງ. ບໍ່ມີຊາດໃດທີ່ຈະຮັກຊາດລາວທໍ່ກັນກັບຄົນລາວເດີ ພໍ່ແມ່ພີ່ນ້ອງເອີຍ. ອັນນີ້ຂໍຝາກຂໍ້ຄວາມນີ້ໄວ້ເນາະ. ເອົາ ຂໍຂອບໃຈ. ເຈົ້າ ຂໍຂອບໃຈ ອັນນັ້ນທ່ານຈັນສີ. ຂ້າພະເຈົ້າເອງຢາກຂໍອອກຄວາມຄິດຄວາມເຫັນເພີ່ມເຕີມ ໃຫ້ຄວາມສຳຄັນກ່ຽວກັບສານຂອງປະທານປະເທດ ສປປ ລາວ ນີ້ ທ່ານ ທອງລຸນ ສີສຸລິດ ໄດ້ສົ່ງມາເຖິງປະທານາທິບໍດີ ໂດນັລ ທຣຳ ແລ້ວກໍສົ່ງມາເຖິງປະຊາຊົນອາເມລິກັນນີ້ ໃນຄວາມຄິດສ່ວນຕົວຂອງຂ້າພະເຈົ້າແລ້ວ ຂ້າພະເຈົ້າມີຄວາມຮູ້ສຶກຈັ່ງຊີ້ ປີນີ້ 4th July 4th ກໍລະກະດາກໍວ່າໄດ້ ປະທານປະເທດຂອງ ສປປ ລາວ ຄືທ່ານ ທອງລຸນ ສີສຸລິດ ໄດ້ສົ່ງສານອວຍໄຊໃຫ້ພອນມາຍັງປະທານາທິບໍດີສະຫະລັດອາເມລິກາ ພ້ອມດ້ວຍປະຊາຊົນອາເມລິກັນທຸກຄົນ. ເນື້ອໃນຂອງຈົດໝາຍດັ່ງກ່າວນີ້ ສຳລັບຂ້າພະເຈົ້າເດີ ເບິ່ງໄດ້ລະມີຄວາມໝາຍເລິກເຊິ່ງ ສະແດງເຖິງສັນຍາລັກການປ່ຽນແປງສຳຄັນ ຈາກແນວຄິດອະຄະຕິຕໍ່ສະຫະລັດອາເມລິກາ ຕໍ່ນະໂຍບາຍຂອງສະຫະລັດອາເມລິກາມາຕະຫຼອດ. ອັນນີ້ແມ່ນຕະກີ້ ຂ້າພະເຈົ້າສັງເກດເປັນຈັ່ງຊັ້ນ ເພາະວ່າຂ້າພະເຈົ້າຕິດຕາມການນຳຂອງລາວນີ້ມາຕະຫຼອດ ໃນນາມເປັນປະຊາຊົນອາເມລິກັນເຊື້ອສາຍລາວ. ພໍໄດ້ຟັງແລະກໍອ່ານຈົດໝາຍຈົບແລ້ວ ໃນສ່ວນຕົວຂ້າພະເຈົ້າຂໍສົ່ງຄຳຍ້ອງຍໍຈາກໃຈຈິງເດີ ຈາກໃຈຈິງ ມາຍັງທ່ານປະທານປະເທດ ສປປ ລາວ ທ່ານ ທອງລຸນ ສີສຸລິດ ເພິ່ນໄດ້ເນັ້ນເຖິງຄວາມສຳພັນ ຄວາມສຳເລັດຂອງສະຫະລັດອາເມລິກາ ໃນການເປັນເອກະລາດ 250 ປີທີ່ຜ່ານມາ. ພ້ອມກັນນັ້ນ ຢູ່ໃນສານສະບັບນີ້ ແມ່ນທ່ານປະທານປະເທດຂອງ ສປປ ລາວ ທອງລຸນ ສີສຸລິດ ໃນນາມເປັນຜູ້ນຳຂອງປະເທດລາວນີ້ລະ ແລະ ໃນນາມປະຊາຊົນລາວ ຂອງຂ້າພະເຈົ້າເຊື່ອຈັ່ງຊັ້ນ ໄດ້ສົ່ງສັນຍານເດ້ ໃນທາງການທູດສະແດງອອກວ່າ ດຽວນີ້ລາວພ້ອມແລ້ວທີ່ຈະຮ່ວມມືກັນກັບສະຫະລັດອາເມລິກາ ທີ່ຈະຊ່ວຍສ້າງສາພັດທະນາປະເທດ. ໂຕນີ້ມີສຳຄັນທີ່ສຸດ ຂ້າພະເຈົ້າຈັບໄດ້ຢູ່ໃນເອກະສານ. 50 ປີຂອງການຂຶ້ນຍຶດອຳນາດ ນີ້ແມ່ນຄັ້ງທຳອິດທີ່ຂ້າພະເຈົ້າ ທີ່ເປັນປະຊາຊົນອາເມລິກັນເຊື້ອຊາດລາວ ໄດ້ເຫັນຜູ້ນຳລາວໄດ້ສົ່ງສານສາຍສຳພັນ ສື່ສານທາງການທູດ ທີ່ມີຄວາມເປັນມາດຕະຖານລະດັບໂລກພຸ້ນລະ ສົ່ງເຖິງຜູ້ນຳສະຫະລັດອາເມລິກາ ໂດຍຍົກເວັ້ນຫຼີກລ່ຽງ ຫາວ່າອາເມລິກາແມ່ນຕົວການສ້າງຄວາມທໍລະມານທຸກຍາກໃຫ້ແກ່ປະຊາຊົນລາວ. ໃນນີ້ ໂອກາດນີ້ ໃນຈຸດນີ້ລະ ຂ້າພະເຈົ້າກໍມີ ຄວາມຄິດຄວາມເຫັນແນວດຽວກັນກັບທ່ານໄມໂຄ ແພງດີ ກັບທ່ານຈັນສີ ໃນຈຸດນີ້ ຂ້າພະເຈົ້າຂໍຮຽກຮ້ອງມາຍັງພີ່ນ້ອງປະຊາຊົນລາວ ລູກຫຼານລາວ ທີ່ເກີດລຸ້ນ 1975 ນີ້ນະ ທີ່ຍັງເຊື່ອ ແລະ ເຂົ້າໃຈການໂຄສະນາຊວນເຊື່ອວ່າອາເມລິກາໄປຖິ້ມລູກແຕກໃສ່ລາວຫັ້ນນະ ຂ້າພະເຈົ້າຢາກເວົ້າຈັ່ງຊັ້ນ. ພວກດັ່ງກ່າວນີ້ ເຂົາເຈົ້າຍັງຕົກຢູ່ໃນຫຼຸມ ແລະ ກໍເຊື່ອຟັງຄຳໂຄສະນາຊວນເຊື່ອວ່າອາເມລິກາໄປຖິ້ມລະເບີດໃສ່ດິນແດນລາວໃນປາງສົງຄາມ. ທ່ານທັງຫຼາຍທີ່ເກີດລຸ້ນ 1975 ພວກທ່ານຫັ້ນນາ ບໍ່ໄດ້ຢູ່ໃນສະໜາມລົບໃດ. ພວກທ່ານເອົາແຕ່ຄວາມເວົ້າຂອງພາກລັດມາເວົ້າ. ພວກເຮົາຮູ້ໃດ. ຮູ້ຫຍັງ? ຖິ້ມລະເບີດນີ້ ຂ້າພະເຈົ້າຜູ້ໜຶ່ງຖິ້ມລະເບີດເວົ້າໄດ້ເລີຍ. ອັນນີ້ເອົາຄວາມຈິງມາເວົ້າ ມີເຫດແລະມີຜົນ. ການຖິ້ມລະເບີດຂອງອາເມລິກາໃສ່ດິນແດນລາວຫັ້ນນາ ໃນປາງສົງຄາມຫັ້ນ ຂ້າພະເຈົ້າຢາກຂໍຮ້ອງໃຫ້ລູກລາວຫຼານລາວ ໃຫ້ໃຊ້ວິຈາລະນະຍານ ສຶກສາ ຮຽນຮູ້ວ່າການຖິ້ມລະເບີດນັ້ນນະ ມັນມີເຫດຜົນເບື້ອງໜ້າເບື້ອງຫຼັງ ລູກຫຼານເອີຍ ທີ່ມັນມີທີ່ໄປທີ່ມາໃດ. ໂອກາດຂ່າວອີກດີໆ ເນຍ ຂ້າພະເຈົ້າຊິ ກັບຄະນະຂອງພວກເຮົາເນຍ ຈະນຳເອົາມາສະເໜີໃນຂັ້ນຕໍ່ໄປ ເຫດຜົນເບື້ອງຫຼັງມັນແມ່ນຫຍັງ ກ່ຽວກັບການຖິ້ມລະເບີດຂອງສະຫະລັດໃສ່ດິນແດນລາວ ກ່ຽວພັນໄປກັບສາຍສຳພັນຖານນ້ອງອ້າຍຂອງລາວ ແລະ ຫວຽດນາມ. ມັນມີຫຍັງ? ດຽວນີ້ ພີ່ນ້ອງລາວໃນປະເທດ ລູກລາວຫຼານລາວຫັ້ນນະ ຍັງບໍ່ເຂົ້າໃຈເຫດຜົນອັນແທ້ຈິງໃດ. ຟັງແຕ່ສຽງເວົ້າ ຄວາມເວົ້າຂອງພັກປະຊາຊົນປະຕິວັດລາວ ພະຍາຍາມປົກປິດ ບໍ່ໃຫ້ຄົນລຸ້ນໃໝ່ນີ້ນະ ຫຼັງ 1975 ນີ້ ໃຫ້ຮູ້ຈັກຄວາມເປັນຈິງເດີ ລູກລາວຫຼານລາວ. ຄືລຸງໄມໂກ້ ແພງດີເພິ່ນເວົ້າຫັ້ນ ລຸງຈັນສີເພິ່ນເວົ້າຫັ້ນ ຂ່າວທີ່ພວກລູກຫຼານຜິດກັນຢູ່ປັດຈຸບັນນີ້ນະ ລາວໃນລາວນອກນີ້ນະ ຖຽງກັນຢູ່ຫັ້ນນະ ແມ່ນບົນພື້ນຖານແຫ່ງເຫດຜົນອັນບໍ່ແມ່ນໂຕຈິງເດີ. ແມ່ນອາໄສອາລົມກັນຊື່ໆ ແລ້ວຟັງຂໍ້ມູນເທັດຈິງ ບໍ່ມີມູນຄວາມຈິງ. ບາງຄົນ ເຂົາ ຂ້າພະເຈົ້າກໍບໍ່ຕິ ການໃຊ້ຄວາມເວົ້າ ແລະ ວາຈາສະແດງອອກມາຫັ້ນ ກໍເປັນສິດຂອງທ່ານ. ຫາກແຕ່ວ່າ ສ່ວນຫຼາຍແລ້ວ ພາສາທີ່ ວາຈາທີ່ພວກທ່ານເວົ້າໃຊ້ອອກມາຫັ້ນ ແມ່ນລົດລາຄາຄຸນຄ່າຂອງໂຕເອງເດີ ລູກຫຼານລາວ ໃຫ້ຕະໜັກໂຕດີເດີ ໃຫ້ເຂົ້າໃຈໂຕດີ. ຂ້າພະເຈົ້າຢາກມີຈັ່ງຊັ້ນ ຢາກເພີ່ມເຕີມໄປອີກ ກ່ຽວກັບທາງລັດຖະບານລາວ ຕາມທີ່ວ່າໜັງສືເອກະສານເພິ່ນສົ່ງມານີ້ ຂ້າພະເຈົ້າຄິດວ່າເພິ່ນຄົງຈະໄດ້ຕົກລົງ ແລະ ກໍມີການປ່ຽນແປງແລ້ວ ວ່າຈະຮັບຮ່ວມໄມ້ຮ່ວມມືເດ້ ໃນການສະເໜີພັດທະນາປະເທດລາວເດ້ ຈາກປະເທດຕາເວັນຕົກ ຕົວຢ່າງ ຍີ່ປຸ່ນຊິຍົກບໍລິສັດວ່າການຄ້າບໍ ໂຕໂຍຕ້າ ຫຍັງໄປ. ສອງມາ ສະຫະລັດອາເມລິກາກໍມີການພົວພັນເຈລະຈາກັບກະຊວງພານິດບໍ ທ່ານໄມໂກ້ ແພງດີ ຜູ້ຕາງໜ້າຂັ້ນສຳຄັນຂອງລັດຖະບານ ສປປ ລາວ ແລະ ທິດແລ້ວນີ້ມາອີກວ່າອອສເຕຣລຽນກໍສະເໜີອີກ. ສຳລັບສາມປະເທດນີ້ນະ ໃນອະດີດນີ້ ເຂົາຈະຄອຍ ເຄີຍຊ່ອຍເຫຼືອລາວແບບເປັນຕົ້ນເປັນຕໍເດ້ ຊ່ອຍໃຫ້ປະຊາຊົນລາວໄດ້ຢູ່ດີກິນດີເດີ ລູກລາວຫຼານລາວທີ່ເກີດໃໝ່ໃຫຍ່ລຸນຫຼັງ 1975 ພວກນີ້ບໍ່ແມ່ນສັດຕູຂອງລາວໃດ ພວກນີ້ເຂົາເຈົ້າມີເຈດຕະນາດີ ຢາກສ້າງມິດ ຢາກຊ່ອຍເຫຼືອຄວາມທຸກຍາກຂອງປະຊາຊົນລາວໃຫ້ພົ້ນຈາກຄວາມທຸກຈົນເທົ່ານັ້ນ ບໍ່ມີຫຍັງເບິດ. ໃຫ້ລູກຫຼານເບິ່ງເອົາເອງ. ສຳລັບຜູ້ທີ່ຕົກຢູ່ໃນຫຼຸມເລິກຂອງອຸດົມການສັງຄົມບໍ່ນິຍົມແລ້ວລະນະ ເຫຼືອສັງຄົມນິຍົມຫັ້ນນະ ໃຫ້ຄິດໃໝ່ຊະ. ກໍຈັ່ງຊັ້ນລະ ຂໍຂອບໃຈ. ເອົາ ໄມໂກເອີຍ ມີຫຍັງບໍ່ ຢາກເພີ່ມເຕີມຕໍ່? ຢາກອັບເດດຢູ່. ເຊີນເລີຍ ເຊີນເລີຍ ເວລາມີຫຼາຍ ເຊີນເລີຍ ທ່ານຈັນສີຄືກັນ. ຢາກເພີ່ມຈັ່ງຊີ້ເນາະ ເລື່ອງການພົວພັນກັນຕ່າງປະເທດ ຫຼືວ່າຮັບເອົາການຊ່ວຍເຫຼືອຂອງຕ່າງປະເທດນີ້ນະ ຂອງຝ່າຍໂລກເສລີປະຊາທິປະໄຕນະ ໃຫ້ພໍ່ແມ່ພີ່ນ້ອງປະຊາຊົນລາວຄິດເບິ່ງ. ຄືນີ້ນະ ອົດສະຕາລີ ເຫັນບໍ່ ແຕ່ໃດມາ ຫຼັກອົດສະຕາລີ ຍີ່ປຸ່ນບໍ ເກົາຫຼີໃຕ້ບໍ ພວກທີ່ວ່າຢູ່ໃກ້ໆບໍ ຂອງ ສປປ ລາວ ຄືໄທບໍ ຈັ່ງຊັ້ນນະ. ເຮົາກໍເຫັນນຳກັນ. ອັນນີ້ຢາກໃຫ້ພວກລູກຫຼານ ພວກນ້ອງພວກນຸ່ງນີ້ ໃຫ້ເຂົ້າໃຈເລື່ອງການພົວພັນກັນຕ່າງປະເທດ. ແລ້ວບັດນີ້ຫັ້ນ ຄັນເຮົາຫຼຽວຂຶ້ນຫຼັງມານີ້ນະ ແຕ່ກ່ອນໆ ກ່ອນປີ 1975 ພຸ້ນ ອັນນີ້ເຮົາມີການຊ່ວຍເຫຼືອກັນມາແຕ່ໃດລະ? ຈາກສະຫະລັດອາເມລິກາ ຈາກອົດສະຕາລີ ຈາກໄທ ຈາກອິນໂດເນເຊຍ ມາເລເຊຍບໍ ຟີລິບປິນບໍ ເກົາຫຼີໃຕ້ບໍ ອັນຕ່າງໆໝູ່ນີ້ນີ້ ມັນມີມາແຕ່ກ່ອນ 1975 ພຸ້ນ. ອັນນີ້ແມ່ນພື້ນຖານເດ້. ມີແຕ່ບອກວ່າ ສປປ ລາວນີ້ຊິສົນໃຈບໍ່ ແລ້ວກໍ ສປປ ລາວນີ້ຊິຮ່ວມມືຈັບມືເຂົາເຈົ້າບໍ່ ຫຼືຊິເອົາແຕ່ແນວຄິດອັນມາກຊິດມາກເລນິນຫັ້ນ ມັນບໍ່ໃຊ້ການບໍ່ໄດ້ ພໍ່ແມ່ພີ່ນ້ອງ. ດຽວນີ້ໂລກເຮົາມັນມີການປ່ຽນແປງໄປໝົດທຸກສິ່ງທຸກຢ່າງ. ເລື່ອງສະຕິປັນຍາ ຄວາມຮູ້ ຄວາມຮັບຮູ້ ມັນກໍຕ້ອງມີການປ່ຽນແປງ. ເວົ້າມານີ້ເພື່ອຢາກໃຫ້ລູກຫຼານເຂົ້າໃຈຄືກັນ. ຂ້າພະເຈົ້າຄິດວ່າລູກຫຼານລາວນີ້ ພວກໜຸ່ມນ້ອຍເຍົາວະຊົນລາວນີ້ຊິເຂົ້າໃຈດີ ເພາະວ່າເຂົາເຈົ້າກໍໄດ້ໄປຕ່າງປະເທດຫຼາຍ ໄປຮຽນຮູ້ຫຼາຍ. ອັນນີ້ຢາກສຶກສາເບິ່ງວ່າ ເພາະສະນັ້ນນີ້ ໂລກມັນມີວັດທະນາການໄປລະ ແລ້ວກະທຸກສິ່ງທຸກຢ່າງ ຄວາມເຂົ້າໃຈຂອງຄົນມັນກໍມີການວັດທະນາການ ຮັບຮູ້ຄືກັນ. ເຮົາຕ້ອງເອົາຈັ່ງຊັ້ນ ເອົາໂລກແຫ່ງຄວາມເປັນຈິງ ສະພາບຕົວຈິງ ເອົາມາສ້າງສາພັດທະນາເດ້. ມັນຈະຄ່ອຍໄປ ພໍ່ແມ່ພີ່ນ້ອງລາວ ເຫັນບໍ່? ຄັນເຮົາຊິຢືນຢູ່ຝ່າຍດຽວ ໄປເອົາແຕ່ອາໄສຈີນບໍ ຫວຽດນາມບໍ ຣັດເຊຍຊັ້ນ ເຫັນບໍ່? ມັນກໍໄດ້ເທົ່ານັ້ນ. ມັນກໍຂຶ້ນກັບຜູ້ນຳ ຜູ້ນຳຊິສະຫຼາດສ່ອງໃສປານໃດກໍເຮັດເບິ່ງ ເອົາເບິ່ງ ເອົາມາສ້າງສາພັດທະນາເບິ່ງ. ຜູ້ໄດ້ນີ້ໄດ້ຫຍັງ? ໄດ້ໃຫ້ປະຊາຊົນລາວ ໄດ້ໃຫ້ປະເທດລາວ. ມັນຢູ່ຫັ້ນເດ້ ພໍ່ແມ່ພີ່ນ້ອງ. ເຮົາຊິມາເອົາໂຕນີ້ເປັນພື້ນຖານ ມາການຄຽດແຄ້ນໃນກັນ ມັນບໍ່ຖືກຕ້ອງ. ຢ່າງເບິ່ງແວ່ນໃນລະຍະນີ້ກໍເຫັນບໍ່? ຂ້າພະເຈົ້າກໍເບິ່ງແລ້ວ ຍີ່ປຸ່ນນີ້ເຂົ້າໄປຫຼາຍລະ ໄປຊ່ອຍຫຼາຍດ້ານການສຶກສາພັດທະນາ ເລື່ອງມີຫຍັງອັນໃໝ່ໆ ເຮັດຕາຝັ່ງເຂື່ອນນະ ຢູ່ແຖບລາຍແມ່ນ້ຳຂອງ ກໍແມ່ນຍີ່ປຸ່ນໄດ້ເຮັດ. ການສຶກສາກໍຍີ່ປຸ່ນກໍຊ່ອຍ. ອັນນີ້ເຂົາເຈົ້າກໍເຮັດມາແຕ່ໃດ? ແຕ່ກ່ອນ 1975 ເຂົາເຈົ້າກໍເຮັດເດ້. ອົດສະຕາລີຄືກັນ ຊ່ອຍມາແຕ່ໃດ? ແຕ່ກ່ອນໆພຸ້ນ ແຕ່ກ່ອນ 75 ເຂົາເຈົ້າກໍຊ່ອຍເຫຼືອມາແຕ່ໃດເດ້. ອັນນີ້ຢາກໃຫ້ເວົ້າ ຢາກໃຫ້ອັນ ພວກທີ່ວ່າອັນມີແນວຄິດການເມືອງ ອັນໄປຂາຍ ໄປຊາຍຝ່າຍຊ້າຍ ຫຼືວ່າໄປມາກຊິດມາກເລນິນຫັ້ນນະ ອັນນັ້ນມັນຜິດເບິດແລ້ວ. ມັນໃຊ້ການບໍ່ໄດ້ແລ້ວ. ແມ່ນແນວຄິດແຕ່ພຸ້ນ ແຕ່ສະໄໝຍຸກອັນ ສະໄໝຍຸກສະຕະວັດທີ 19 ພຸ້ນ ມັນໄດ້ຈັກປີແລ້ວ. ເຮົາຊິເອົາມາໃຊ້ຢູ່ໃນບໍລິຫານບ້ານເມືອງນີ້ ມັນບໍ່ໄປ ເຂົາກໍຖິ້ມເບິດແລ້ວ ພໍ່ແມ່ພີ່ນ້ອງ. ອັນນີ້ຢາກໃຫ້ຄິດນຳກັນ ຈົນຮອດພວກບໍລິຫານການເມືອງລາວຄືກັນ ເຫັນບໍ່? ແຕ່ກີ້ການເມືອງລາວກໍໄປຮຽນການເມືອງ ທິດສະດີການເມືອງ ວ່າກັນຫຼາຍນຳຫວຽດນາມ ນຳຮ່າໂນ້ຍ. ນີ້ຮ່າໂນ້ຍຫວຽດນາມເຂົາເຈົ້າກໍປ່ຽນເບິດ ເຫັນບໍ່? ຢູ່ຫັ້ນກໍເຮັດໃຫ້ແມ່ ພວກທ່ານກໍເຮັດໃຫ້ແມ່. ຊິເອົາໄປເຮັດຫຍັງ? ຊິເອົາໄປອັນນີ້ອັນເກົ່າຫຍັງ? ເຮົາຕ້ອງປ່ຽນໄປຕາມສະພາບການ. ນີ້ລະຢາກໃຫ້ລູກຫຼານຄິດຈັ່ງຊັ້ນ. ແລະອີກເລື່ອງໜຶ່ງ ຊະຕາຂອງອະນາຄົດຂອງປະເທດຊາດ ກໍແມ່ນຂຶ້ນກັບລູກຫຼານ. ເພາະສະນັ້ນນີ້ ຂ້າພະເຈົ້າຍັງເວົ້າອີກວ່າ ພວກອາວຸໂສ ພວກຜູ້ເຖົ້າ ເຂົາເຈົ້າໃຫ້ເຊົາຊະ ພັກຜ່ອນຣີທາຍໄດ້ແລ້ວ. ເອົາພວກໜຸ່ມນ້ອຍນີ້ຂຶ້ນມາເຮັດ ໃຫ້ເຂົາເຈົ້າຝຶກເຮັດວຽກເຮັດງານ ຢູ່ຫັ້ນມັນຈັ່ງຄ່ອຍຊິໄປວຽກງານ. ບໍ່ແມ່ນຜູ້ໃດອັນຮູ້ຫຼາຍບໍ່ສະຫຼາດ ຫຼືວ່າບໍ່ເຂົ້າໃນທາງຄິດ ແລ້ວງັດເຂົາເຈົ້າອອກ ມັນບໍ່ຈະເລີນ ພໍ່ແມ່ພີ່ນ້ອງ. ນີ້ລະ ບັດນີ້ເຫັນບໍ່ ຄັນເວົ້າເລື່ອງສອງມະຫາອຳນາດຢູ່ໃກ້ຫັ້ນ ມາຊ່ອຍລາວ ຄືຫວຽດນາມ ຄືຈີນນີ້ ພວກນີ້ມາຊ່ອຍ ເຂົາເຈົ້າເອົາຜົນປະໂຫຍດເດ້ ເຂົາເຈົ້າເອົາຜົນປະໂຫຍດເດ້. ເບິ່ງແມ້ ເບິ່ງຄືນຫຼັງແມ້ ເຂົາເຈົ້າເອົາຜົນປະໂຫຍດເດ້. ຄືແລ້ວ ເວົ້າເຖິງເລື່ອງຕັດໄມ້ກັບຫວຽດນາມນີ້ແຫຼະ ເຂົາປົດປ່ອຍມາໃໝ່ຫວຽດນາມນີ້ແຫຼະ ເອົາການຕັດໄມ້ເອົາໄປຂາຍຢູ່ ໃຜກໍຮູ້ເບິດ ປະຊາຊົນລາວຮູ້ເບິດ ເອົາໄມ້ໄປຂາຍຢູ່ຫວຽດນາມ. ຕໍ່ມາກໍແມ່ນຈີນນີ້ ຄັນຊິເວົ້າລະແອ້ມແປະກິນຢູ່ຫັ້ນນະ ຄັນພາສາລາວເວົ້າງ່າຍໆ ພາສາໄທບ້ານແອ້ມແປະກິນຂອງລາວ. ອັນນີ້ຢາກໃຫ້ຜູ້ນຳລາວຄຶດໄດ້ແລ້ວ. ເອົາເບິ່ງດູ ບັດນີ້ມາ ອັນວ່າ ຈັບມືກັບເຮັດການຄ້າ ຫຼືວ່າການລົງທຶນກັບຕ່າງປະເທດ ເບິ່ງດູ ຝ່າຍເສລີປະຊາທິປະໄຕ ເຮັດເບິ່ງດູ ເຮັດເບິ່ງ ພໍ່ແມ່ພີ່ນ້ອງ ກໍໃຫ້ປະຊາຊົນລາວນີ້ເບິ່ງຄືກັນ. ເຂົາເຈົ້າກໍ ຕາມຂ້າພະເຈົ້າເບິ່ງນີ້ ກໍມັນສຽງນີ້ ມັນເຂົາເຈົ້າກໍເຫັນດີເດ້ ເຂົາເຈົ້າມີໂນ້ມດີເດ້ ເຂົາເຈົ້າກໍເບື່ອລະ ອັນແບບເກົ່າໆ ມັນບໍ່ໄປ. ເພາະວ່າພວກອັນນັ້ນໃຫ້ສິດເຂົາຫຼາຍໂພດ. ຄືປະຊາຊົນຫວຽດນາມບໍ ຈີນບໍ ຫຼັ່ງເທເຂົ້າມາ ພວກຜິດກົດໝາຍຫຼາຍໆ ແລ້ວກໍມານາບຂູ່ປະຊາຊົນລາວຢູ່ຫັ້ນ ເຂົາເຈົ້າກໍບໍ່ພໍໃຈ. ເບິ່ງແມ້ເບິ່ງຂ່າວຕ່າງໆ ອັນນີ້ລະຢາກໃຫ້ຝາກຫາພາກລັດ ຄວນປ່ຽນໄດ້ແລ້ວ. ເອົາ ຂໍຂອບໃຈທ່ານວະລັງ. ກໍຢາກຂໍເສີມເນາະ ແປວ່າ ອັນນີ້ກໍເວົ້າແລ້ວກໍເວົ້າອີກ ຢາກຂໍຍ້ອງຍໍສັນລະເສີນຜູ້ນຳລາວ ແລະ ປະທານປະເທດລາວຫັ້ນ ວ່າໃຫ້ສະຖານອວຍໄພໃຫ້ພອນແກ່ປະທານາທິບໍດີສະຫະລັດອາເມລິກາ ແລະ ປະຊາຊົນຂອງອາເມລິການີ້ ແປວ່າ ອັນນີ້ຖ້າວ່າເພິ່ນມີຈິດໃຈແທ້ທຳຈິງ ແລ້ວເຮັດມີຄວາມໝາຍຂອງຄວາມເວົ້າຂອງຄວາມອັນນັ້ນ ເພິ່ນອອກອວຍພອນໃສ່ໃຫ້ພອນນະ ມີປະໂຫຍດຫຼາຍທີ່ສຸດຕໍ່ຄົນອາເມລິກາ ແລະ ປະທານາທິບໍດີ ພ້ອມດ້ວຍປະຊາຊົນລາວ ປະເທດລາວຫັ້ນ. ຖ້າວ່າເຮັດໄດ້ທຳຈິງ ຂ້າພະເຈົ້າຄິດວ່າປະເທດລາວນີ້ຈະຈະເລີນຮຸ່ງເຮືອງ ເພາະວ່າຢູ່ທົ່ວມຸມໂລກນີ້ ອາເມລິກາເຂົ້າໄປປະເທດໃດ ເຂົາເຈົ້າບໍ່ໄດ້ຫາກຳໄລຫານັ້ນ ມີແຕ່ການຊ່ວຍເຫຼືອການນັ້ນໄປທັງນັ້ນ. ແຕ່ວ່າຖ້າວ່າປະເທດສະຫະລັດອາເມລິກາບໍ່ຮັບເອົາການຄ້າແຕ່ປະເທດໃດປະເທດໜຶ່ງເຂົ້າມາ ອັນນີ້ກໍຮ້ອງຂໍໂຄສະນາ ແລ້ວກໍຂໍຢາກຜ່ານໃຫ້ ບໍ່ວ່າປະເທດໃດທີ່ວ່າອາເມລິກາແບນການນັ້ນຄ້າການຫຍັງ ບໍ່ໃຫ້ເຂົ້າອາເມລິການີ້ ແປວ່າປະເທດນັ້ນລົ້ມຈົມໄປແລ້ວ. ເພາະວ່າທຸກໆປະເທດກໍຢາກອາໄສອາເມລິກາ ເພາະອາເມລິການີ້ ເຂົາເຈົ້າເຮັດເພື່ອຜົນປະໂຫຍດຂອງແຕ່ລະປະເທດ ແຕ່ລະປະເທດ ບໍ່ແມ່ນເອົາອາເມລິກາຊິຈະດຶງເຂົ້າມາຮ່ວມກັນມາໃນລາຍໄດ້ຂອງອາເມລິການີ້ໝົດ ອັນນີ້ເປັນໄປບໍ່ໄດ້. ພໍ່ແມ່ພີ່ນ້ອງທີ່ວ່າເຂົ້າໃຈຜິດວ່າອາເມລິກາເຂົ້າໄປ ຊິໄປຍຶດເອົາລາວເອົານັ້ນ ເຂົາເຈົ້າຢາກໄປຊ່ວຍເຫຼືອຄົນລາວ ແລະກໍປະເທດລາວ ເພາະວ່າສະໄໝກ່ອນເພິ່ນກໍເຄີຍໄປຊ່ວຍເຫຼືອຢູ່ ແຕ່ອັນນັ້ນມາ ສົງຄາມເກີດຂຶ້ນມາແລ້ວ ກໍໄດ້ໜີໄປ ແລ້ວກໍຜົນການຖິ້ມລະເບີດ ຄືລູກໆຫຼານໆເວົ້າມາຫັ້ນ ອາເມລິກາໄປຖິ້ມໃສ່ ບໍ່ຖິ້ມໃສ່ລາວເດີ ຖິ້ມໃສ່ຫວຽດນາມ ໃສ່ເກົາຫຼີ ໃສ່ອັນນັ້ນ ນັ້ນເຂົາຜ່ານທາງເສັ້ນຫວຽດນາມນະ ທາງອັນສາຍໂຮຈິມິນ ແຕ່ຢູ່ໃນປະເທດລາວ ຂອງສາຍໂຮຈິມິນ. ອັນນີ້ພໍໃຫ້ລູກໆຫຼານລາວ ອັນໃຫ້ເຂົ້າໃຈວ່າມັນຜົນປະໂຫຍດແນວໃດ. ແຕ່ວ່າອາເມລິກາ ເຂົາເຈົ້າ ພວກທ່ານ ອັນ ລາວ ແລະກໍໃນອັນນັ້ນ ເຂົາເຈົ້າຕົກລົງກັນ ສັນຍາ ອະນຸສັນຍາສະຫງົບເສິກກັນແລ້ວ ອາເມລິກາມັນຈຶ່ງຖອນມາ ແລ້ວກໍກັບລະເບີດຖິ້ມຫັ້ນ. ຖ້າພວກທ່ານຈະຖິ້ມຮ້າຍໃສ່ອາເມລິກາ ພວກທ່ານໄປຖາມຈີນ ຖາມຣັດເຊຍ ຖາມໂຊວຽດ ຖາມຫວຽດນາມຫັ້ນ ວ່າແມ່ນໃຜຖິ້ມແດ່ ລະເບີດຢູ່ໃນເຂດນັ້ນ ໃຫ້ອັນລູກຫຼານລາວຫັ້ນ ຕິດຕາມເບິ່ງວ່າ ບໍ່ແມ່ນຊິຖິ້ມຮ້າຍໃຫ້ຄືພັກລັດເພິ່ນສອນພວກລູກຫຼານມາຫັ້ນ. ເພິ່ນເວົ້າຢາກໃຫ້ສ້າງຄວາມຄຽດແຄ້ນໃຫ້ອາເມລິກາ. ປັດຈຸບັນນີ້ ຖ້າວ່າຜູ້ນຳເພິ່ນເວົ້າແນວນັ້ນແລ້ວ ພວກທ່ານກໍເອົາໄປພິຈາລະນາ ແລ້ວຜູ້ນຳພາພວກທ່ານເຮັດ ໃຫ້ພວກທ່ານກໍຕ້ອງເອົາຈິດໃສ່ໃຈຊາ. 50 ປີຜ່ານມາແລ້ວ ພວກທ່ານປະເທດຊາດບ້ານເມືອງຫັ້ນ ມັນເປັນແນວໃດ? ຖ້າວ່າອາເມລິກາເຂົ້າໄປລົງທຶນ ຫຼືວ່າມັນ ຕົວຢ່າງລະກະພວກອັນຍີ່ປຸ່ນຊິໄປເປີດຮ້ານໂຕໂຍຕ້າ 2028 ນີ້ ອັນພວກທ່ານກໍຊິມີວຽກເຮັດງານທຳ ແລ້ວກໍບໍ່ໄດ້ອອກເຕັ້ນໂຕນໂຍນໜີໄປເຮັດວຽກຢູ່ບ່ອນອື່ນ. ອັນນັ້ນນີ້ເປັນການດີ ເປັນການດີ. ຖ້າອາເມລິກາໄປລົງທຶນເຈັດໂຄງການຢູ່ໃນລາວຫັ້ນ ພວກທ່ານກໍມີດີທີ່ສຸດ ຖ້າວ່າອັນພວກທ່ານເຮັດໄດ້ຕາມອາເມລິກາສະເໜີໄປຫັ້ນ. ຂ້າພະເຈົ້າຂໍສະໜັບສະໜູນຜູ້ນຳປະເທດລາວປັດຈຸບັນນີ້ ຖ້າຄິດໄດ້ທຳດີ ໃຫ້ປ່ຽນແປງ ຄືຄວາມເວົ້າຄວາມວ່າຂອງທ່ານນັ້ນ ໃຫ້ອວຍໄຊໃຫ້ພອນທ່ານປະທານາທິບໍດີອັນອາເມລິກາມານັ້ນ. ອັນນີ້ກໍຂໍຍ້ອງຍໍສັນລະເສີນທ່ານ. ເອົາ ຂໍຂອບໃຈ. ໂຍ ຂ້າພະເຈົ້າຢາກເສີມຈັ່ງຊີ້ອີກ ສຳລັບສາມປະເທດທີ່ເຮົາໄດ້ເອົາຂ່າວມາສະເໜີນີ້ ປະເທດຍີ່ປຸ່ນ, ປະເທດສະຫະລັດອາເມລິກາ ແລະ ປະເທດອອສເຕຣເລຍ ເພິ່ນໄດ້ສະເໜີໂຄງການຊ່ອຍພັດທະນາເສດຖະກິດຂອງຢູ່ໃນ ສປປ ລາວນີ້. ດຽວນີ້ຢູ່ໃນບາງພາກສ່ວນຂອງຄະນະການຈັດຕັ້ງເພິ່ນ ຮ້ອງທີ່ພວກທີ່ວ່າເກົາກຶກຫັ້ນນະ ຍັງຝັງຕົວເອງຕິດຢູ່ໃນລະບອບສັງຄົມນິຍົມ ໃນເຊື່ອໝັ້ນວ່າສັງຄົມນິຍົມຊິພາເພິ່ນກ້າວກະໂດດຂັ້ນຂຶ້ນ ພັດທະນາປະເທດໃຫ້ກ້າວໜ້ານະ. ຢາກໃຫ້ພວກນັ້ນດອກຮູ້ຈັກ ແລະ ເຂົ້າໃຈໃນຄວາມຄິດຂອງພວກທ່ານນັ້ນ ເພາະວ່າທ່ານໄດ້ຖືກຫຼໍ່ຫຼອມ ແລະ ກໍຖືກສ່ຽມສອນມາວ່າພວກສາມປະເທດນີ້ເປັນນາຍທຶນ ໂດຍສະເພາະແມ່ນຍີ່ປຸ່ນ, ອາເມລິກາ ແລະ ອອສເຕຣເລຍ. ປະເທດອອສເຕຣເລຍນີ້ນະ ຄັນຊິເວົ້າລະ ຍີ່ປຸ່ນ ຫຼື ອາເມລິການີ້ ເປີດສາຍສຳພັນທາງການທູດກັບລາວນີ້ມາກ່ອນ 1975 ກ່ອນລາວຊິເປັນ ສປປ ລາວເດີ. ລູກລາວຫຼານລາວເອີຍ ໃຫ້ເຂົ້າໃຈ. ສະແດງວ່າ ອັນຄຳວ່າທີ່ວ່າເອກະລາດລາວບໍ່ມີຫັ້ນນະ ທີ່ພັກລັດຕົວະແລ້ວຕົວະອີກ ພວກທ່ານເສຍ ບໍ່ແມ່ນ. ເອກະລາດຫັ້ນມີມາກ່ອນ 1975 ປະເທດຍີ່ປຸ່ນເປີດທູດກັບລາວມາຕະຫຼອດ. ອອສເຕຣເລຍເປີດທູດ ສາຍສຳພັນທາງການທູດກັບລາວມາຕະຫຼອດ. ສະຫະລັດອາເມລິກາກໍເປີດສຳພັນທາງການທູດກັບລາວມາຕະຫຼອດ. ມີມາປ່ຽນແປງລະບອບນີ້ຊື່ໆ. ຄົນໃນພາກລັດນັ້ນມາປີ້ນ ປ່ຽນ ອັນປະຫວັດສາດ ປີ້ນປະຫວັດສາດເດ້ ເພື່ອຫຍັງ? ເພື່ອຢາກສ້າງຄວາມຊອບທຳຂອງໂຕເອງຫັ້ນຂຶ້ນ ໃຫ້ປະຊາຊົນເຂົ້າໃຈວ່າ ພັກລັດຫັ້ນມີບຸນຄຸນກັບປະຊາຊົນລາວແທ້ໆ ໂດຍໄດ້ນຳເອກະລາດມາ. ບໍ່ແມ່ນຄວາມຈິງເດີ ລູກລາວຫຼານລາວເອີຍ. ມັນຢູ່ຫັ້ນ. ຂ້າພະເຈົ້າຢາກຢ້ຳອີກບາດໜຶ່ງ ໃນທາງປະຫວັດສາດລະເປັນຈັ່ງຊັ້ນ, ປະຫວັດສາດໂຕແທ້ລະ. ອັນເຮົາມາເວົ້າແກ້ວ ມາເວົ້າເລື່ອງການຖິ້ມລະເບີດນີ້ ມີໂອກາດໜ້າ ຄະນະຈັດທຳພວກເຮົາສາມຄົນນີ້ລະ ຊິນຳເອົາບັນຫານີ້ໂດຍສະເພາະ ມາເວົ້າກັນໃຫ້ຮູ້ຈັກເລິກແທ້ໆວ່າມັນເປັນຈັ່ງໃດ. ຄືທ່ານຈັນສີເວົ້າເມື່ອກີ້ນະ ລູກລາວຫຼານລາວ ໃຫ້ເຂົ້າໃຈເດ້. ຫວຽດນາມເໜືອ ຫວຽດນາມໃຕ້. ຫວຽດນາມເໜືອເປັນສັງຄົມນິຍົມ, ຫວຽດນາມໃຕ້ເປັນເສລີເດ້. ສອງປະເທດນີ້ມີເສັ້ນຜ່າກາງແບ່ງເດ້. ເສັ້ນຜ່າກາງແບ່ງ ຮ້ອງວ່າເສັ້ນຂະໜານທີ 17 17 parallel ເປັນເຂດທີ່ວ່າແຕ່ລະປະເທດບໍ່ໃຫ້ລ່ວງລ້ຳກັນເດ້. ຫວຽດນາມເໜືອນີ້ໄດ້ລ່ວງລ້ຳ ສົ່ງກຳລັງອາວຸດລົງຫວຽດນາມພາກໃຕ້ ຜ່ານລະເມີດສັນຍາສັນຕິພາບໃດ໋. ລູກຫຼານລາວໃຫ້ເຂົ້າໃຈເດີ. ເມື່ອເສັ້ນຂະໜານທີ 17 ນີ້ຖືກກັນບໍ່ໃຫ້ໃຊ້ໄດ້, ຫວຽດນາມເໜືອຈຶ່ງໄດ້ສົ່ງກຳລັງທະຫານເຂົ້າມາລ່ວງລ້ຳອະທິປະໄຕເອກະລາດຂອງປະເທດລາວໃດ໋. ເອກະລາດຂອງປະເທດລາວ, ປະຊາທິປະໄຕຂອງປະເທດລາວຕອນນັ້ນ, ລາວຖືວ່າເປັນກາງ. ມີ 14 ປະເທດຄ້ຳປະກັນຄວາມເປັນກາງຂອງລາວເດ້. ຢູ່ໃນຫັ້ນແມ່ນຫວຽດນາມເໜືອຄອມມູນິດຊຸມື້ນີ້ແຫຼະ ເປັນຜູ້ເຊັນໄດ້ຮັບຮູ້ຄືກັນໃດ໋. ເນີ, ອັນນີ້ລະ, ອັນນີ້ເວົ້າໜ້ອຍໆສາກ່ອນ. ມື້ໜ້າຫັ້ນຊິເອົາເລື່ອງເຕັມມາເວົ້າໃຫ້ລູກຫຼານຟັງ. ສຳລັບຜູ້ທີ່ເກີດໃໝ່ເດີ, ລຸ້ນ 1975 ທີ່ລູກຫຼານຍາມໃດເວົ້າວ່າອາເມລິກາມາຖິ້ມລະເບີດ, ທ່ານຍັງບໍ່ທັນໄດ້ເກີດຊ້ຳນາ. ທ່ານຈະຢືມເອົາແຕ່ຄວາມຂີ້ຕົວະຂອງພາກລັດຫັ້ນມາເວົ້າຊື່ໆ. ເທົ່ານັ້ນແຫຼະ, ຂໍຂອບໃຈ. ວ່າຈັ່ງໃດ ໄມໂກ້ ມີຫຍັງບໍ່ຈະເພີ່ມເຕີມ ທ່ານຈັນສີເດ້? ເວລາໝົດແລ້ວຕິ. ເພາະສະນັ້ນສຳລັບແລງມື້ນີ້. ໂອເຄ, ຊັ້ນກໍຂໍຂອບໃຈນຳຄະນະຈັດທຳລາຍການພວກເຮົາ ທ່ານໄມໂກ້ ແພງດີ ແລະ ທ່ານຈັນສີ. ລືມເວົ້າໜ້ອຍໜຶ່ງ, ທ່ານໄມໂກ້ ແພງດີ ໃນເມື່ອວັນທີ 4 July ທີ່ຜ່ານມານີ້ ເພິ່ນໄດ້ຖືກແຕ່ງຕັ້ງຈາກການຈັດຕັ້ງພວກເຮົາ ພັນທະມິດ ແລະກະ LCPD ອົງການໂຮມລາວເພື່ອສັນຕິພາບ ແລະ ປະຊາທິປະໄຕ ໄປຮ່ວມພິທີຈັດຕັ້ງ ຄະນະນຳຂອງນາມສະກຸນວັງ ຢູ່ທີ່ເຟຣສໂນ ເພິ່ນກໍໄປຮ່ວມ ກໍໄດ້ຮັບກຽດຢ່າງສູງ ແລະກໍມີການເຂົ້າໃຈກັນອັນເລິກເຊິ່ງລະຫວ່າງເຜົ່າພັນມົ້ງ ເຊື້ອສາຍມົ້ງລາວ ແລະກໍຢູ່ໃນອາເມລິການີ້ ກໍໃນທົ່ວໂລກພຸ້ນລະ. ອັນນີ້ເປັນງານຄຶກຄື້ນສຳຄັນທີ່ສຸດ ແຕ່ວ່າພວກເຮົາກໍບໍ່ໄດ້ມາເຮັດເປັນຂ່າວໃຫຍ່ດອກ ແຕ່ວ່າຢາກປະກາດໃຫ້ສະມາຊິກຂອງເຮົາຮູ້ຈັກ ແລະກໍຮັບຊາບນຳກັນ. ອັນນີ້ກໍເປັນ development ອັນໜຶ່ງ ການພັດທະນາອັນໜຶ່ງ ເຖິງຄວາມສາມັກຄີຮັກແພງລະຫວ່າງເຊື້ອຊາດລາວ ຊົນເຜົ່າລາວຂອງພວກເຮົາຢູ່ໃນຕ່າງແດນ ເປັນການພົວພັນອັນມັດແໜ້ນ ອັນແຂງແກ່ງຫຼາຍທີ່ສຸດ. ອັນນີ້ພໍ່ແມ່ຂອງພວກເຮົາເພິ່ນເຮັດມາແນວໃດ ພວກເຮົາມີຄວາມເຊື່ອຖືແນວໃດ ວັດທະນະທຳຄວາມເຊື່ອຖືດັ່ງກ່າວນັ້ນກໍຍັງໝັ້ນຄົງຢູ່ເໝືອນເດີມເດີ. ມື້ນີ້ລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ໄດ້ໝົດເວລາລົງແລ້ວ. ພວກເຮົາທັງສາມຈະກັບຄືນມາພໍ້ກັບທ່ານຜູ້ຕິດຕາມລາຍການຂອງພວກເຮົາອີກຄັ້ງໃໝ່ໃນໂອກາດໜ້າ. ຂໍຄວາມສຸກສົມຫວັງຈົ່ງມີແດ່ທ່ານ. ກ່ອນຈະຈາກເວົ້າໜ້ອຍໜຶ່ງເນາະ. ຂໍເຊີນເລີຍ. ເວົ້າໜ້ອຍໜຶ່ງ. ອັນນ່າ July 4 ປີນີ້ນະ ວັນເສົາຜ່ານມານີ້ກໍຂ້າພະເຈົ້ານີ້ລະໄດ້ໄປຕາງໜ້າໃຫ້ອົງການໂຮມລາວເພື່ອສັນຕິພາບ ແລະ ປະຊາທິປະໄຕ ທີ່ທາງເຟຣສໂນ ພີ່ນ້ອງລາວມົ້ງເຮົາ ເຂົາເຈົ້າມີການສະເຫຼີມສະຫຼອງກັນ ເຂົາເຈົ້າກໍເລືອກປະທານໃໝ່ຂອງສະມາຄົມເຂົາເຈົ້າ ແລະ ຂ້າພະເຈົ້າເອງນີ້ແຫຼະໄປຮ່ວມ. ກໍບໍ່ແມ່ນວ່າແຕ່ພີ່ນ້ອງລາວມົ້ງດອກ ພີ່ນ້ອງຜູ້ໃດກໍຢ່າເບິດ ຄັນຖ້າວ່າມີອັນນາການທີ່ວ່າໃຫ້ຄວາມຮ່ວມມືສາມັກຄີກັນນີ້ ພວກເຮົາຍິນດີໄປຮ່ວມເດີ. ໃຫ້ພວກເຮົາວ່າຖືວ່າພວກເຮົານີ້ກໍແມ່ນຄົນລາວລະ ລາວລຸ່ມກໍວ່າແມ່ນເນາະ ມັນກໍມີ ແຕ່ກ່ອນມັນກໍມີລາວລຸ່ມ ລາວໃຕ້ ລາວເທິງຫັ້ນແຫຼະ. ອັນນີ້ພວກເຮົານີ້ຍິນດີຕ້ອນຮັບເບິດ. ເພື່ອຫຍັງ? ຄົນລາວນຳກັນ ເຮົາຕ້ອງໄດ້ເວົ້າເບິດ ຊົນຊາດ ຊົນເຜົ່າ ຊົນໃດກໍຢ່າ ເຮົາກໍຕ້ອງໄດ້ຮັກສາຄວາມສາມັກຄີ ຮັກແພງ ຊ່ວຍເຫຼືອຊຶ່ງກັນແລະກັນເດ້. ຂ້າພະເຈົ້າຂໍມີເທົ່ານັ້ນລະ. ເຈົ້າ ກໍເວລາລາຍການຂອງເຮົາກໍໄດ້ໝົດລົງແລ້ວ ພໍ້ກັນໃໝ່ໂອກາດໜ້າ. ສະບາຍດີ. ສະບາຍດີ. ສະບາຍດີ ພົບກັນໃໝ່ເດີ. ບາຍ.